ຮະ? ມາໃກ້ຂ້ອຍ. ປິດຄັກປິດແນ່ແທ້ບາດນີ້. ຮະ? ໄວ້ໃກ້ອີກອັນນີ້. ໃຫ້ໃກ້ເດ້. ວ້າ ຫຍັບມາກ່ອນ. ຫຍັບເຂົ້າມາ. ຮະ? ເຈົ້າບໍ່ຢ້ານບໍ່? ຢ້ານຫຍັງນະ? ຂ້ອຍໄວຣັສເດ້ຂ້ອຍ. ໄວຣັສບໍ່? ເອົາແລ້ວ. ໄວຣັສເດ້ຂ້ອຍ. ບໍ່ຢ້ານບໍ່? ໂອ້ ເນາະ ເຂົ້າມາເດີ ຢ່າເຂົ້າມາ. ເຂົ້າແລ້ວບໍ່? ເອີ ປິດໜ້າປິດຕາຄັກແທ້ອັນນີ້ເນາະ. ເອົ້າ ດຽວໆ ເບິ່ງກ່ອນພີ່ນ້ອງເອີຍ. ວ່າຈິດເປັນໄປແລ້ວບາດນີ້ເນາະ. ນັ່ງເຂົ້າແລ້ວພີ່ນ້ອງເອີຍເນາະ. ເຈົ້າ ນັ່ງກອດເຂົ່າ ທັງໃສ່ໝອກໃສ່ແມັດບາດນີ້. ຢ້ານມັນລຸກລາມ ຢ້ານມັນແຜ່ເຊື້ອໂລກບໍ່? ຢ້ານແຜ່ເຊື້ອໂລກ ຢ້ານແຜ່ເຊື້ອໂລກແຫຼະ. ຄັກແນ່ດີເນາະ ອັນນີ້ພີ່ນ້ອງເອີຍເນາະ. ເອົາຈິດ ປິດໜ້າປິດ ໄປແລ້ວບາດນີ້. ໃຫ້ເພິ່ນສະແກນໄວ້ນະ. ໂຍ FC ໃດ FC ໃດຊິຈື່ເຈົ້າຊະບາດນີ້. ໂຍ ເຮັດຈັ່ງໃດຊະພີ່ນ້ອງເອີຍເນາະ. ມີແຕ່ມອງທະລຸ ອັນນ່າ ໃນເມັດເອົາເດີພີ່ນ້ອງເດີ. ອ່ານເອົາບໍ່? ອ່ານເອົາ ວ່າຊັ້ນນະ. ນັ່ງເຄຍເບິ່ງຊ່ອງທຸກນີ້ ລຽນກັນສະຫຼາຍຢູ່ມື້ນີ້. ເປັນໄປຊີ້ໄປເລີຍບໍ່? ແມ່ນ. ໝາຍກາກະບາດເລີຍ. ແມ່ນ. ທັງສາມບໍ່? ທັງສາມຊ່ອງເລີຍພີ່ນ້ອງເອີຍເນາະ. ທັງຊ່ອງຫຼັກ ຊ່ອງທີສອງ ນີ້ ຊ່ອງໄຊມີນາ ຊ່ອງທີສາມ. ແມ່ນ. ຖືວ່າ ຄືຕອນນີ້ຖືກລະງັບມາເລີຍເນາະ ຄືວ່າຕັ້ງໃໝ່ກໍຕາມກັນມາຄືເກົ່າ. ມັນສະແກນໃບໜ້າຢູ່ບໍ່? ອັນແລກຂ້ອຍຈັ່ງຢ້ານ ເນາະ. ໝູ່ຊິກ້າ ອັນນ່າ ຖ່າຍນຳຢູ່ບໍ່? ຂ້ອຍຍັງນັ່ງຄຸຍກັນຄັກແທ້. ແຫຼະ ເຮັດຈັ່ງໃດກໍໃສ່ມຸ້ງບໍ່ຊະ? ໃຫ້ໃນບໍ່? ໃສ່ມຸ້ງ. ສາມຊ່ອງ ສາມຊ່ອງ ແລ້ວກະໄປເບິດສາມພີ່ນ້ອງເນາະ. ລ່າສຸດນີ້ກໍແມ່ນຊ່ອງທີ່ວ່າກຳລັງຕັ້ງ ແລ້ວກະກຳລັງຜ່ານທີ່ ແມ່ນ ກຳລັງຜ່ານ. ໂຕທີ່ວ່າ ຄືໂຕນັ້ນນະ ເຮົາກໍບໍ່ແປກໃຈດອກໂຕນັ້ນເນາະ. ບໍ່ແປກ ຂອງສາວມີນາ ບໍ່ແປກໃຈ ເພາະວ່າມັນເປັນອັນດຽວກັນ. ແມ່ນ. ມັນເປັນອັນດຽວກັນຊີ້ນະພີ່ນ້ອງເນາະ. ຄັນຊິເວົ້າແລ້ວກໍ ບັດນີ້ພໍມັນຕວດສອບວ່າເປັນບຸກຄົນດຽວກັນ ແລ້ວກະມັນກະລະງັບໄວ້ຄືກັນຫັ້ນນະ. ຂອງບໍ່ຈິດກັບຂອງສາວມີນານີ້ ເຮົາບໍ່ແປກໃຈພີ່ນ້ອງ. ໂຕແປກໃຈທີ່ສຸດນີ້ຄືໂຕຕັ້ງໃໝ່ນີ້ແຫຼະພີ່ນ້ອງເອີຍເນາະ. ຜ່ານກົດໄປດ້ວຍດີ. ຄິດ ນີ້ ເຈົ້າຄິດວ່າມັນເປັນນຳຫຍັງ? ມັນສະແກນໃບໜ້າບໍ່ ຫຼືວ່າເປັນຍ້ອນຫຍັງ? ມັນມີສອງກໍລະນີເດ້ ຂ້ອຍຄິດວ່າ ຫຼືວ່າສະແກນໃບໜ້າບໍ່ ພີ່ນ້ອງເອີຍເນາະ ແມ່ນບໍ່ເນາະ? ສະແກນໃບໜ້າ ມັນກະອີກກໍລະນີໜຶ່ງໂຕນີ້. ແຕ່ວ່າມັນກະຍັງມີຂໍ້ສົງໄສອີກຂັ້ນຕອນໜຶ່ງ ທີ່ເຮົາສົງໄສຢູ່ຕອນນີ້ເນາະ. ເລື່ອງສະແກນໃບໜ້າກໍອີກແນວໜຶ່ງພີ່ນ້ອງເນາະ. ແຕ່ວ່າຄືເຮົາກໍບໍ່ໄດ້ຮູ້ເລື່ອງຢູທູບດອກ ແຕ່ວ່າຄິດເອົາເອງນະ. ຄິດເອົາເອງກ່ອນ. ຄິດດ້ວຍຄວາມແບບວ່າ ຄິດວ່າມັນຕ້ອງເປັນແບບນີ້ບໍ່ນະ ຄິດເອົານະ ແບບວ່າ ຄິດວ່າແບບວ່າ ເວົ້າປຽບທຽບເນາະພີ່ນ້ອງເອີຍເນາະ ຄືສົມມຸດວ່າເບົາຈິດນີ້ນະ. ເບົາຈິດນີ້ ຊ່ອງເກົ່າລາວນະ ຊ່ອງຫຼັກຫັ້ນນະ ທີ່ມັນຫາຍໄປແລ້ວເນາະ ທີ່ມັນລະງັບໄວ້ແລ້ວ. ບັດນີ້ນະ ມັນເປັນແນວນີ້ ທີ່ວ່າແສນຄິດຫັ້ນນະ. ແບບໃດ? ຄິດວ່າ ແມ່ນ. ແລ້ວບັດນີ້ເຈົ້າຕັ້ງຊ່ອງໃໝ່ ຈີເມວໃໝ່ເນາະ. ຂໍ້ມູນກະຈີເມວຕົວໃໝ່ເບິດ. ຈີເມວໃໝ່. ໃໝ່ເບິດແຫຼະ. ບັດນີ້ເຈົ້າຜ່ານ ຜ່ານ ຜ່ານແລ້ວ ບັດນີ້ວ່າຕອນເຈົ້າກອກຂໍ້ມູນ ຂໍ້ມູນທີ່ວ່າເຮົາຂໍພິນນະນະ. ຂໍ້ມູນມັນເປັນອັນດຽວກັນບໍ່ ຫຼືວ່າຂໍ້ມູນຕົວໃດ? ຂໍ້ມູນນັ້ນວ່າເຮົາເອງບໍ່ ຫຼືວ່າຄົນອື່ນໃສ່? ໂອ້ຍ ເວົ້າແບບນີ້ມັນກະຢ້ານໄປທາງບໍ່ແຊນພຸ້ນບໍ່ຈັກຊະ. ແບບລາຍຊື່ນີ້ບໍ່? ເອີ ແບບຄືຄວາມໝາຍກໍຄື ລາຍຊື່ແທ້ຂ້ອຍນີ້ຫວາ? ເອີ ສົມມຸດວ່າ ຄືຊື່ເຈົ້າແບບວ່າຊື່ເຈົ້ານະເຄີຍ ມັນລະງັບແລ້ວແມ່ນບໍ່? ເອີ ບັດນີ້ເຈົ້າເອົາຂໍ້ມູນ ເຈົ້າເອົາຕົວນີ້ໄປ ເຈົ້າເອົາຕົວນີ້ໄປກອດຊ້ຳເຂົ້າໄປອີກບັດນີ້. ເວົ້າງ່າຍກໍປຽບທຽບເດີ. ຄືສົມມຸດວ່າເຈົ້ານີ້ມີຄະດີເນາະ. ມີຄະດີ ເປັນນັກໂທດຊະ. ເປັນນັກໂທດນະ. ເປັນນັກໂທດແລ້ວບັດນີ້ ບັດນີ້ເຈົ້າວ່າ ເຈົ້ານີ້ກຳລັງຊິໜີໂທດໄດ້ເນາະ. ກຳລັງໜີເນາະ. ເອີ ກຳລັງໜີໂທດໄດ້ ແຕ່ໄປອັນໃຫ້ຂໍ້ມູນເຂົາອີກຊີ້ນະ ໃຫ້ຂໍ້ມູນໂຕທີ່ວ່າ ເອີ ຊ່ອງ ໄປບອກຊື່ນາມສະກຸນເຂົາອີກ. ເອີ ໄປບອກຊື່ນາມສະກຸນອີກແຫຼະ. ເອີ ມັນກໍເລີຍຈັບໄດ້ວ່າ ໂອ້ ເປັນບຸກຄົນດຽວກັນ ທີ່ວ່າກຳລັງລະງັບໄວ້ຢູ່ ມັນກະລະງັບໄປນຳກັນເດ້ ມັນກະຖືວ່າ ມັນກະຕີວ່າເປັນບຸກຄົນດຽວກັນເດ້. ນັ່ງກອດເຂົ່າກູຈູດບາດນີ້ເນາະ. ຮະ? ມາໃກ້ຂ້ອຍ ປິດຄັກປິດແນ່ແທ້ບາດນີ້. ຮະ? ໄວ້ໃກ້ອີກອັນນີ້ ໃກ້ເດ້. ໂອ້ຍ ຫຍັບມາກ່ອນ ຫຍັບເຂົ້າມາ. ຮະ? ເຈົ້າບໍ່ຢ້ານບໍ່? ຢ້ານຫຍັງນະ? ຂ້ອຍໄວຣັສເດ້ຂ້ອຍ. ໄວຣັສບໍ່? ເອົາແລ້ວ ໄວຣັສເດ້ຂ້ອຍ ບໍ່ຢ້ານບໍ່? ໂອ້ເນາະ ເຂົ້າມາເດີ ຢ່າເຂົ້າມາ. ເຂົ້າແລ້ວບໍ່? ເອີ ປິດໜ້າປິດຕາຄັກແທ້ອັນນີ້ເນາະ. ເອົ້າ ດຽວໆ ເບິ່ງກ່ອນພີ່ນ້ອງເອີຍ. ວ່າຈິດເປັນໄປແລ້ວບາດນີ້ເນາະ. ນັ່ງເຂົ້າແລ້ວພີ່ນ້ອງເອີຍເນາະ. ເຈົ້າ ນັ່ງກອດເຂົ່າ ທັງໃສ່ໝວກໃສ່ແມສບາດນີ້. ຢ້ານມັນລຸກລາມ ຢ້ານມັນແຜ່ເຊື້ອໂລກບໍ່? ຢ້ານແຜ່ເຊື້ອໂລກ ຢ້ານແຜ່ເຊື້ອໂລກແຫຼະ. ຄັກແນ່ດີເນາະ ອັນນີ້ພີ່ນ້ອງເອີຍເນາະ. ເອົາຈິດ ປິດໜ້າປິດ ໄປແລ້ວບາດນີ້ ຢ້ານເພິ່ນສະແກນໃບໜ້າບໍ່? ໂອ້ ໃສ່ໄມກ່ອນ ຢ້ານເພິ່ນສະແກນໃບໜ້າ. ໂຍ FC ໃດ FC ໃດຊິຈື່ເຈົ້າຊະບາດນີ້. ໂຍ ເຮັດຈັ່ງໃດຊະພີ່ນ້ອງເອີຍເນາະ. ມີແຕ່ມອງທະລຸ ອັນນ່າ ໃນເມັດເອົາເດີພີ່ນ້ອງເດີ. ອ່ານເອົາບໍ່? ອ່ານເອົາ. ໂອ້ ພີ່ນ້ອງເອີຍ ໂອ້ຍ ເມື່ອຍ ເມື່ອຍ ເມື່ອຍ. ເອົາ ພີ່ນ້ອງເອີຍ ສະບາຍດີເດີເນາະ. ສະບາຍດີ ທັກທາຍສະບາຍດີ. ມາ ຫຍັບເຂົ້າມາໃກ້ອີກກໍໄດ້ ບໍ່ຄິດເດ້. ເອີ ເປີດບໍ່ນີ້? ຫື? ວ່າຂ້ອຍຖາມຄວາມຄິດເຫັນເຈົ້າກ່ອນ ເນາະ. ເຈົ້າ ຊິບໍ່ຕິດ ເຈົ້າບໍ່ຢ້ານບໍ່? ຊິບໍ່ຕິດນຳກັນບໍ່ເນາະ? ອັນນັ້ນຈັ່ງວ່າ ເອົາແລ້ວ. ອັນນັ້ນຈັ່ງວ່າພີ່ນ້ອງເອີຍ ປົດບໍ່ເນາະ? ປົດໂລດຂອງຂ້ອຍໄປ. ຈັກຊ່ອງຂອງເຈົ້າ ຈັກຊ່ອງ? ນະ ຂອງຂ້ອຍກໍສອງແຫຼະ ຫາອັນດຽວກັນ ແບບດຽວກັນແຫຼະຂອງເຈົ້າ. ເປັນເສັ້ນດຽວກັນບໍ່? ແລ້ວຈັ່ງວ່າ ເອີຍ ພີ່ນ້ອງເອີຍເນາະ ປົດກໍໄດ້ ບໍ່ເປັນຫຍັງລະວະເນາະ ເຫັນວ່າສະແກນກະ ມັນຈັ່ງໄປນຳກັນເນາະ. ວ່າແລ້ວເອີຍ. ເອົາ ບໍ່ແຊນບອກເດີພີ່ນ້ອງເດີ. ບໍ່ໄປນຳເດ້. ໂອ້ຍ ພີ່ນ້ອງເດີ ທັກທາຍສະບາຍດີເນາະ. ມື້ນີ້ກໍຊິມານັ່ງໂອ້ນັ່ງລົມກັນພີ່ນ້ອງເອີຍເນາະ. ເອົາ ສະບາຍດີພໍ່ແມ່ພີ່ນ້ອງອີກເທື່ອໜຶ່ງເດີເນາະ. ສະບາຍດີເດີ ພີ່ນ້ອງເດີ. ກຳລັງມາແຕ່ ມາແຕ່ວຽກ ແຕ່ວຽກແຕ່ງານພີ່ນ້ອງເອີຍເນາະ. ກຳລັງມາແຕ່ບ້ານພຸ້ນແຫຼະ ບ້ານດອນກອງບໍ່? ແມ່ນໆ ບ້ານດອນກອງ ບ້ານນ້ອງບຸນຕາພຸ້ນແຫຼະພີ່ນ້ອງເອີຍເນາະ. ມາຮອດແລ້ວກະ ນັ່ງເຄຍນີ້ແຫຼະ ວ່າຊັ້ນ ນັ່ງເຄຍເບິ່ງຊ່ອງທຸກນີ້ ລຽນກັນສະຫຼາຍຢູ່ມື້ນີ້. ເປັນໄປຊີ້ບໍ່ເລີຍບໍ່? ແມ່ນ. ໝາຍກາກະບາດເລີຍ. ແມ່ນ. ທັງສາມບໍ່? ທັງສາມຊ່ອງເລີຍພີ່ນ້ອງເອີຍເນາະ. ທັງຊ່ອງຫຼັກ ຊ່ອງທີສອງ ນີ້ ຊ່ອງໄຊມີນາ ຊ່ອງທີສາມ. ແມ່ນ. ຖືວ່າຄືຕອນນີ້ຖືກລະງັບໄປເລີຍ ໄປຕາມຫຼັງກັນຕ້ອຍໆ ຕ້ອຍໆ ພີ່ນ້ອງ. ຈັ່ງບໍ່ໄດ້ກະບາບກັນຈັກດີ້ເອີຍ ທາງຢູທູບເພິ່ນ. ມັນເປັນແນວໃດເນາະ ຄືວ່າຕັ້ງໃໝ່ກໍຕາມກັນມາຄືເກົ່າ ມັນສະແກນໃບໜ້າຢູ່ບໍ່? ອັນແລກຂ້ອຍຈັ່ງຢ້ານ ເນາະ. ໝູ່ຊິກ້າ ອັນນ່າ ຖ່າຍນຳຢູ່ບໍ່? ຂ້ອຍຍັງນັ່ງຄຸຍກັນຄັກແທ້. ແຫຼະ ເຮັດຈັ່ງໃດກໍໃສ່ມຸ້ງບໍ່ຊະ? ໃຫ້ໃນບໍ່? ໃສ່ມຸ້ງບໍ່? ມຸ້ງຂ້ອຍປົດໄວ້ຢູ່ພຸ້ນ ຢ້ານຈື່ເດ້ ຢ້ານຈື່ພີ່ນ້ອງເນາະ. ຈື່ຕົວໜັງສືບໍ່? ແມ່ນ. ວ່າແລ້ວເນາະ. ແມ່ນຈັກ ມຸ້ງສາວມີນາຊື້ໃຫ້ແຕ່ຄາວເປັນຜູ້ບ່າວສາວກັນແຕ່ກີ້ພຸ້ນ. ຖືວ່າປ່ຽນໂສມນະຮອບນີ້ເນາະ. ໂຍ ມາແບບປ່ຽນໂສມເນາະ. ຢູ່ໃນຊ່ອງໝູ່ນີ້ແຫຼະຈຶ່ງປ່ຽນ ກໍຢ້ານຊ່ອງໝູ່ໄປນຳ. ອ້າຍ ຢ້ານຢູ່ໄດ໋ພີ່ນ້ອງເນາະ ແຕ່ລະມື້ແຕ່ລະວັນກໍຄິດຢ້ານຢູ່ເດ້. ກະຈັກຊິວ່າແນວໃດ ມັນບໍ່ຈັກລະວັງຫັ້ນນະ. ພໍດີມານັ່ງອັດຄລິບຢູ່ເຮືອນຂອງແມ່ຕູ້ອານົນນັ້ນແຫຼະພີ່ນ້ອງເອີຍເນາະ ເພາະວ່າມັນງຽບດີ ຄັກເນາະ. ມັນງຽບແລ້ວກະເຮົາເວົ້າຄຸຍກັນມັນກະ ສະບາຍ ສະດວກ. ແມ່ນ ມັນກະສະດວກກວ່ານະພີ່ນ້ອງເນາະ. ບໍ່ໄດ້ຍິນສຽງລົດເນາະ. ບໍ່ແຊນຊິໄດ້ມານັ່ງອັດຄລິບລູກຢູ່ບາດນີ້. ຮະ? ບໍ່ຈິດ ໂອ້ ຢາກອັດຢູ່ ຫາກບໍ່ມີຊ່ອງຄລິບ. ຄືຕອນນີ້ນະ ເທົ່າກັບວ່າບໍ່ໄດ້ມີຫຍັງເລີຍບໍ່? ຂ້ອຍໄປນຳເຈົ້າ ວ່າງເປົ່າ ໄປນຳເຈົ້າ ມື້ນີ້ກໍໄປນຳລ່າບໍ່ຢູ່ ມີແຕ່ໄປປະສານງານ ໄປໝູ່ກັນຊື່ ໆ ກັບໄປປະສານງານທີ່ວ່າຜູ້ໃຫຍ່ເພິ່ນມອບໃຫ້ຫັ້ນແຫຼະ ໃຫ້ມັນເຂົ້າໃຈກັນກັບຊ່າງ ແຕ່ວ່າງານເຮົານະ ເຮົາຕ້ອງຄຸຍໃຫ້ແລ່ນ ແລ່ນ ແລ່ນຕະຫຼອດ. ບໍ່ແລ້ວກໍເທົ່າກັບວ່າບໍ່ຈິດຕອນນີ້ນະ ຄືວ່າງເປົ່າເລີຍເນາະ. ແມ່ນ ເລື່ອງແບບວ່າ ຊ່ອງທາງ ຊ່ອງທາງສ້າງລາຍໄດ້ຫາເງິນພີ່ນ້ອງເອີຍເນາະ. ຄັນຊິເວົ້າກໍຄືກໍແມ່ນໄດ໋ ເພາະວ່າຄືມັນເປັນຊ່ອງທາງຂອງເຮົາຢູ່ແລ້ວ ປົກກະຕິເຮົາກໍຖ່າຍຄລິບລົງໄປ ແລ້ວກະເ ຮົາກໍໄດ້ຄ່າໂຄສະນາຈາກເພິ່ນນັ້ນແຫຼະເນາະ. ແມ່ນ ເຂົ້າມາໄດ້ໂຄສະນາຈາກພໍ່ແມ່ພີ່ນ້ອງ FC ທີ່ວ່າຕິດຕາມເບິ່ງຫັ້ນແຫຼະພີ່ນ້ອງເອີຍເນາະ. ເພາະວ່າແຕ່ລະເດືອນເຮົາກໍອາໄສວ່າ ໂຕນີ້ແຫຼະ ເດືອນໂຕນີ້ແຫຼະ ແບບວ່າສົມມຸດວ່າເຮົາໄດ້ເດືອນນີ້ອອກມາເນາະ ເຮົາໄດ້ເງິນເດືອນນີ້ອອກມາປຶບ ແມ່ນບໍ່ແຫຼະ ເຮົາກໍເອົາເງິນໂຕນີ້ໝູນກ່ອນ ແມ່ນບໍ່ ແຕ່ລະເດືອນ ແລ້ວກໍ ແມ່ນ ໝູນໄປແຕ່ລະເດືອນ ແລ້ວກໍເດືອນຕໍ່ມາກໍເຮົາກໍສະສົມໃໝ່ອີກເດ້. ແມ່ນ ກໍແລ່ນໝູນແຕ່ລະເດືອນຊີ້ນະ ພີ່ນ້ອງເອີຍເນາະ. ຕື້ກັນ ບາດນີ້ ແມ່ນ ທາງຕັນເລີຍບາດນີ້ 8 ລ້ານເລີຍ 8 ລ້ານເລີຍ 3 ລ້ານບໍ່ພໍ ມີ 8 ລ້ານອີກ. ບາດນີ້ກໍຫັກໃນເລີຍຕອນນີ້ ໃຫ້ໃນ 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 ແບບໂຕໃໝ່ລ່າສຸດນີ້ ບໍ່ຈິດໄປກອກຂໍ້ມູນມານີ້ ມັນຜ່ານກົດໃດໆ ພີ່ນ້ອງ ແຕ່ວ່າບໍ່ຈິດຍັງບໍ່ ເປັນ ແຈ້ງ ເປັນຈັ່ງໃດກໍ ຍັງບໍ່ທັນແຈ້ງ FC ໄດ້ວ່າ ມີແຕ່ວ່າມັນຄືຕົວນີ້ນະ ສາມເນາະ ສາມຊ່ອງ ສາມຊ່ອງ ແລ້ວກໍໄປເບິດສາມ ພີ່ນ້ອງເນາະ. ລ່າສຸດນີ້ກໍແມ່ນຊ່ອງທີ່ວ່າກຳລັງຕັ້ງ ແລ້ວກໍກຳລັງຜ່ານທີ່ ແມ່ນ ກຳລັງຜ່ານ ຕົວທີ່ວ່າ ຄືຕົວນັ້ນນະ ເຮົາກໍບໍ່ແປກໃຈດອກ ຕົວນັ້ນ ເນາະ ບໍ່ແປກ ຂອງສາວມີນາ ບໍ່ແປກໃຈ ເພາະວ່າມັນເປັນອັນດຽວກັນ. ແມ່ນ ມັນເປັນອັນດຽວກັນຊີ້ນະ ພີ່ນ້ອງເອີຍເນາະ. ຄັນຊິເວົ້າແລ້ວກໍ ບັດນີ້ພໍມັນຕວດສອບວ່າເປັນບຸກຄົນດຽວກັນ ແລ້ວກໍມັນກໍລະງັບໄວ້ຄືກັນຫັ້ນນະ. ຂອງບໍ່ຈິດກັບຂອງສາວມີນານີ້ ເຮົາບໍ່ແປກໃຈ ພີ່ນ້ອງ. ໂຕແປກໃຈທີ່ສຸດນີ້ຄືໂຕຕັ້ງໃໝ່ນີ້ແຫຼະ ພີ່ນ້ອງເອີຍເນາະ. ຜ່ານກົດໄປດ້ວຍດີ ຄິດວ່າອຸ່ນໃຈນຳໂຕນີ້ແຫຼະ ວ່າໂອເຄແລ້ວເນາະ ໂອເຄແລ້ວ ບໍ່ຢ້ານໂຕນີ້. ເດັກນ້ອຍ ເຈົ້າໄປກອກຂໍ້ມູນລ່າສຸດຢູ່ມື້ໃດ? ບໍ່ເກີນສາມມື້ ປະມານ 3 ມື້ນີ້ແຫຼະ ປະມານ 3 ມື້ ກອກຂໍ້ມູນອັນຍື່ນເອົາພິນຫັ້ນນະ. ແມ່ນໆໆ ກອກອັນນ່າ ລາຍຊື່ ສາເຫດນີ້ ເຈົ້າຄິດວ່າມັນເປັນນຳຫຍັງ? ມັນສະແກນໃບໜ້າບໍ່ ຫຼືວ່າເປັນຍ້ອນຫຍັງ? ມັນມີສອງກໍລະນີເດ້ ຂ້ອຍຄິດວ່າ ຫຼືວ່າສະແກນໃບໜ້າບໍ່ ພີ່ນ້ອງເອີຍເນາະ ແມ່ນບໍ່ເນາະ? ສະແກນໃບໜ້າ ມັນກະອີກກໍລະນີໜຶ່ງຕົວນີ້ ແຕ່ວ່າມັນກະຍັງມີຂໍ້ສົງໄສອີກຂັ້ນຕອນໜຶ່ງ ທີ່ເຮົາສົງໄສຢູ່ຕອນນີ້ເນາະ. ເຈົ້າສົງໄສຫຍັງລະ? ຂ້ອຍຄິດວ່າເລື່ອງສະແກນໃບໜ້າກໍອີກເລື່ອງໜຶ່ງ ພີ່ນ້ອງເນາະ ແຕ່ວ່າຄືເຮົາກໍບໍ່ໄດ້ຮູ້ເລື່ອງຢູທູບດອກ ແຕ່ວ່າຄິດເອົາເອງຫັ້ນນະ ຄິດເອົາເອງກ່ອນ ຄິດດ້ວຍຄວາມແບບວ່າ ຄິດວ່າມັນຕ້ອງເປັນແບບນີ້ບໍ່ນະ ຄິດເອົານະ ແບບວ່າ ຄິດວ່າແບບວ່າ ເວົ້າປຽບທຽບເນາະ ພີ່ນ້ອງເອີຍເນາະ ຄືສົມມຸດວ່າເບົາຈິດນີ້ນະ ເບົາຈິດນີ້ ຊ່ອງເກົ່າລາວນະ ຊ່ອງຫຼັກຫັ້ນນະ ທີ່ມັນຫາຍໄປແລ້ວເນາະ ທີ່ມັນລະງັບໄວ້ແລ້ວ ບັດນີ້ນະ ມັນເປັນແນວນີ້ ທີ່ວ່າໃຈຄິດຫັ້ນນະ. ແບບໃດ? ຄິດວ່າສົມມຸດວ່າໂຕເຈົ້າ ຊ່ອງເກົ່າເຈົ້ານີ້ຖືວ່າຫາຍໄປແລ້ວເນາະ. ຫາຍແລ້ວ ຫາຍແລ້ວ. ບັດນີ້ມັນເປັນຊ່ອງທີ່ວ່າລະງັບໄວ້ຢູ່ເນາະ. ແມ່ນ. ແລ້ວບັດນີ້ເຈົ້າຕັ້ງຊ່ອງໃໝ່ ຈີເມວໃໝ່ເນາະ. ຂໍ້ມູນກະຈີເມວໂຕໃໝ່ເບິດ. ຈີເມວໃໝ່. ໃໝ່ເບິດແຫຼະ. ບັດນີ້ເຈົ້າຜ່ານ ຜ່ານ ຜ່ານແລ້ວ ບັດນີ້ວ່າຕອນເຈົ້າກອກຂໍ້ມູນ ຂໍ້ມູນທີ່ວ່າເຮົາຂໍພິນຫັ້ນນະ ຂໍ້ມູນມັນເປັນອັນດຽວກັນບໍ່ ຫຼືວ່າຂໍ້ມູນຕົວໃດ? ຂໍ້ມູນນັ້ນວ່າເຮົາເອງບໍ່ ຫຼືວ່າຄົນອື່ນໃສ່? ໂອ້ຍ ເວົ້າແບບນີ້ມັນກະຢ້ານໄປທາງບໍ່ແຊນພຸ້ນບໍ່ຈັກຊະ. ແບບລາຍຊື່ນີ້ບໍ່? ເອີ ແບບຄືຄວາມໝາຍກໍຄືວ່າ ລາຍຊື່ແທ້ຂ້ອຍນີ້ຫວາ? ເອີ ສົມມຸດວ່າ ຄືຊື່ເຈົ້າແບບວ່າຊື່ເຈົ້ານະເຄີຍ ມັນລະງັບແລ້ວແມ່ນບໍ່? ເອີ ບັດນີ້ເຈົ້າເອົາຂໍ້ມູນ ເຈົ້າເອົາຕົວນີ້ໄປ ເຈົ້າເອົາຕົວນີ້ໄປກອກຊ້ຳເຂົ້າໄປອີກບັດນີ້. ເວົ້າງ່າຍໆກໍປຽບທຽບເດີ ຄືສົມມຸດວ່າເຈົ້ານີ້ມີຄະດີເນາະ ມີຄະດີ ເປັນນັກໂທດຊະ ເປັນນັກໂທດນະ ເປັນນັກໂທດແລ້ວບັດນີ້ເຈົ້າວ່າ ເຈົ້ານີ້ກຳລັງຊິໜີໂທດໄດ້ເນາະ ກຳລັງໜີເນາະ ເອີ ກຳລັງໜີໂທດໄດ້ ແຕ່ໄປອັນໃຫ້ຂໍ້ມູນເຂົາອີກຊີ້ນະ ໃຫ້ຂໍ້ມູນໂຕທີ່ວ່າ ເອີ ຊ່ອງ ໄປບອກຊື່ນາມສະກຸນເຂົາອີກ ເອີ ໄປບອກຊື່ນາມສະກຸນອີກແຫຼະ ມັນກໍເລີຍຈັບໄດ້ວ່າ ໂອ້ ເປັນບຸກຄົນດຽວກັນ ທີ່ວ່າກຳລັງລະງັບໄວ້ຢູ່ ມັນກະລະງັບໄປນຳກັນເດ້ ມັນກະຖືວ່າ ມັນກະຕີວ່າເປັນບຸກຄົນດຽວກັນເດ້. ຢ້ານແມ່ນບໍ່ຈັກຊະ ພີ່ນ້ອງເອີຍເນາະ. ມັນເປັນ ໂຕນີ້ກໍຖືວ່າຂໍ້ມູນເບື້ອງຫຼັງ ຂໍ້ມູນເບື້ອງຫຼັງເດ້ໂຕນີ້ນະ ແມ່ນແຫຼະເນາະ. ແມ່ນໆ ຂໍ້ມູນເລິກໆເດ້ໂຕນີ້. ເອີ ຂໍ້ມູນເລິກ ຂໍ້ມູນເບື້ອງຫຼັງ ພີ່ນ້ອງເອີຍ. ໂອ້ ເຮົາ ໃນມຸມຂອງບ່າວແສນຄິດວ່າມັນອາດຈະກ່ຽວຂ້ອງກັນບໍ່ນະ. ແຕ່ວ່າຄັນມັນບໍ່ແມ່ນກໍຂໍໂທດຂໍອະໄພນຳ ພີ່ນ້ອງ. ແຕ່ວ່າເຮົາຄິດ ອ່ານໄປຫຼາຍທາງ ຫຼາຍທາງຊີ້ນະ. ໂຕສະແກນໃບໜ້າກໍອີກແນວໜຶ່ງ ແນວໜຶ່ງ ໂຕລາຍຊື່ ໂຕນີ້ແຫຼະນີ້ ຫຼັກໆ ນີ້ ຊື່ແທ້ນາມສະກຸນ ບໍ່ຈິດໃສ່ສາມຊ່ອງນີ້ ອັນດຽວກັນເບິດເລີຍ. ບັດນີ້ມັນກໍ ເຮົາຢືນຢັນປຶບກໍ ໂອ້ ເຈົ້າມີປະຫວັດເລີຍເດ້ ບ້ານເມືອງແຂວງຕິ ເຈົ້າມີປະຫວັດນີ້ ໂອ້ ຖືວ່າບຸກຄົນນີ້ ເຈົ້າຖືກຂ້ອຍເຫັນວ່າຈັບໄວ້ແລ້ວ ເຈົ້າຊິມາຂໍຂ້ອຍຢູ່ ຂ້ອຍຊິຈັບໄວ້ອີກນີ້ໄດ໋. ຂ້ອຍຄິດວ່າແນວນັ້ນ. ເວົ້າງ່າຍກໍເຈົ້າຖືກເຮົາແລ້ວ ຍັງຊິມາຂໍຂ້ອຍອີກ ຂ້ອຍຍັງບໍ່ທັນນະ ເວົ້າງ່າຍ ຂ້ອຍຍັງບໍ່ທັນໄດ້ປົດປ່ອຍ ຍັງບໍ່ທັນພົ້ນໂທດ ຍັງບໍ່ທັນເນາະ ຍັງບໍ່ທັນພົ້ນໂທດເນາະ ຍັງບໍ່ທັນພົ້ນໂທດແລ້ວ ເຈົ້າຍັງຊິມາຂໍຂ້ອຍອີກບໍ່ນະ ເປັນບຸກຄົນເກົ່າບາດນີ້. ມັນກໍເລີຍແບບ ສົມມຸດວ່າເຮົາຊິໄປເອົາ ສົມມຸດວ່າຊ່ອງເຈົ້າກີ້ນີ້ເນາະ ໂຕມັນຜ່ານນະ ຖ້າວ່າເຈົ້າເອົາຂໍ້ມູນຂອງຄົນອື່ນໃສ່ນີ້ ມັນກໍອີກແບບໜຶ່ງອີກເນາະ ມັນກໍຊິບໍ່ໄດ້ອີກເນາະ ໄດ້ ຊ່ອງຂ້ອຍໄດ້ເອົາຂໍ້ມູນຄົນອື່ນໃສ່ຕິ ມັນເປັນໄປໄດ້ບໍ່ເນາະ? ມັນຊິໄດ້ບໍ່ ສົມມຸດວ່າ ມັນກໍບໍ່ໄດ້ເດ້ເນາະ ເຫັນວ່າກໍ ມັນກໍຕ້ອງບຸກຄົນເຈົ້າຂອງຄືເກົ່ານັ້ນແຫຼະເນາະ. ຂ້ອຍຊິເຮັດໄດ້ໃສ? ອ້າວ ແບບນີ້ຖືວ່າເຈົ້າຊິມີສິດເຮັດໄດ້ຢູ່ບໍ່ຊະ? ເຈົ້າຊິມີສິດເຮັດຢູທູບໄດ້ອີກຢູ່ບໍ່ຊະບັດນີ້? ໃນເມື່ອວ່າສົມມຸດເຮົາຍື່ນຊື່ເຮົາອັນໂຕເກົ່ານີ້ໄປຂໍບໍ່ໄດ້ເດ້. ຫຼືວ່າເຮົາຕ້ອງຫາວິທີເອົາຂໍ້ມູນຜູ້ໃດຜູ້ໜຶ່ງນັ້ນມາປ້ອນໃສ່ບໍ່ ຫຼືວ່າມັນກໍຊິກໍຜິດກົດໝາຍອີກເນາະ ບໍ່ໄດ້ແມ່ນບໍ່ລະ? ເອົາ ນີ້ມັນໄດ້ບໍ່ແສນ? ຮະ? ເຮົາໄດ້ກອກທີ່ຢູ່ໄປນີ້ ມັນບໍ່ສາມາດໃຫ້ເຮົາກອກໄດ້ເດ້ບາດ. ເອົ້າ ມັນຫາຍໄປເບິດໃດ໋. ມັນບໍ່ສາມາດແກ້ໄຂໄດ້ບໍ່? ມັນແກ້ໄຂບໍ່ໄດ້ພີ່ນ້ອງ. ແຕ່ເກົ່າມັນຊິບອກວ່າເຮົາຜ່ານກົດໄປແລ້ວ ມັນບອກວ່າເລີ່ມເລີຍ ເຮົາເຂົ້າໄປໂລດ ບໍ່ມີເດ້ດຽວນີ້. ບໍ່ມີຄຳວ່າເລີ່ມເລີຍນະ ມັນຊິແບບວ່າ ບໍ່ມີເລີຍ. ເຮົາເຮັດແລ້ວແຫຼະ ມັນຫາຍໄປເລີຍນະ ແບບຄືວ່າເຮົາອັນນ່າໄປອັນນ່າຢືນຢັນເອົາລາງວັນອັນນ່າໂລ້ເດ້ ຖ້າເຮັດຜິດນີ້ຄືຫາຍໄປເລີຍ. ອໍ ມັນໃຫ້ໂອກາດແຄ່ຄັ້ງດຽວ ຄັນເຈົ້າເຮັດຖືກກໍຖືກ ເຈົ້າເຮັດຜິດກໍຄືວ່າເສຍໂອກາດໄປ. ແມ່ນບໍ່? ແມ່ນໆ ຢ້ານແບບນີ້ຢູ່ ຫາຍໄປເບິດເລີຍສາມຊ່ອງ. ມັນແກ້ໄຂບໍ່ໄດ້ພີ່ນ້ອງ. ເພາະວ່າເຮົາກໍເຮັດບໍ່ເປັນດອກ ແຕ່ວ່າເຮົາໃນຄວາມແບບວ່າເຮົາອ່ານ ຫຼືວ່າສັງເກດນະ ສັງເກດແບບວ່າ ຄົງຊິເປັນໄປປະມານນີ້ບໍ່ນະ ສັງເກດໃນໂຕທີ່ວ່າມັນເປັນນີ້ເດ້ ມັນກໍຄືຊິແບບວ່າຕາມແບບທີ່ບໍ່ນະ. ແມ່ນຢູ່ ຂ້ອຍວ່າ ຖືວ່າ ເອົາ ບັດຄືທາງອັນ ບໍ່ຕຽງບໍ່ຫຍັງເດ້ ບໍ່ຕຽງບໍ່ລີນີ້ເດ້. ແມ່ນ ບໍ່ຕຽງບໍ່ລີນີ້ ເພິ່ນຕັ້ງໃໝ່ໄດ້ບໍ່ ຫຼືວ່າເພິ່ນເອົາຊ່ອງມາໃຊ້ ໃສ່ຂໍ້ມູນຄົນອື່ນບໍ່ ຫຼືວ່າຈັ່ງໃດເນາະ? ໂຕນີ້ກະ ຊ່ອງນຳມາແຕ່ໃສເນາະ ຫຼືວ່າເພິ່ນຕັ້ງຂຶ້ນມາໃໝ່ບໍ່ ຫຼືວ່າເພິ່ນກະ ເຮົາກໍບໍ່ຮູ້ເນາະວ່າເພິ່ນ ໂຕນີ້ກໍບໍ່ຈັກ ເພິ່ນຫາວິທີ ເຮົາກໍບໍ່ຮູ້ວ່າເພິ່ນເຮັດວິທີໃດເນາະ. ເຮົາຕ້ອງຖາມທາງບໍ່ຕຽງເພິ່ນເພີ່ມເຕີມວ່າ ສົມມຸດວ່າມັນເປັນໄປໄດ້ບໍ່ທີ່ວ່າເຮົາກອກຂໍ້ມູນເກົ່າຊີ້ນະ ຂອງບໍ່ຕຽງຄືໄດ້ຫັ້ນນະ ຄັນຄືວ່າມັນເປັນໄປຄືຂ້ອຍເວົ້າຫັ້ນນະ ວ່າຂອງລາວຄືໄດ້ ແຕ່ວ່າລາວເອົາຊ່ອງຫາ ຄົນອື່ນ ເອົາຊ່ອງຄົນອື່ນບໍ່ ຫຼືວ່າແບບວ່າເອົາມາແບບຕັ້ງເປັນຊື່ເຮົາ ແລ້ວກໍ ແຕ່ວ່າຂໍ້ມູນຍັງເປັນອັນເກົ່າ ຊີ້ບໍ່? ຂໍ້ມູນເປັນຂອງເຂົາເຈົ້າເນາະ ສົມມຸດເນາະ. ເພາະມັນແກ້ໄຂບໍ່ໄດ້ເດ້ພີ່ນ້ອງ ສົມມຸດວ່າເປັນຊ່ອງຊື່ເຮົານີ້ ມັນແກ້ໄຂຊື່ໄດ້ບໍ່? ຕັ້ງຊື່ ໄດ້ແຕ່ຊື່ຢູທູບຫັ້ນແຫຼະ. ໄດ້ແຕ່ຊື່ຢູທູບບໍ່? ກໍມັນປ່ຽນເລກບັນຊີກໍໄດ້ເດ້. ເລກບັນຊີບໍ່? ຄືຊິວ່າໄດ້ຢູ່ ໄດ້ຍິນອາຈານວ່າຄືວ່າໄດ້. ອັນນີ້ເຮົາເວົ້າໄປເລົ່າໆເດີພີ່ນ້ອງເນາະ ແບບວ່າເຮົາຍັງບໍ່ໄດ້ແບບວ່າສຶກສາ ແຕ່ວ່າຫາເວົ້າເລີຍ ຄວາມເລົ່າໆລອງເບິ່ງຫັ້ນນະ ວ່າມັນຄືຄ່າວໆວ່າໄດ້ບໍ່ ຫຼືວ່າຈັ່ງໃດຫັ້ນນະ. ທັກຫາທາງອາຈານລາວແຫຼະເນາະ ເພິ່ນກໍວ່າ ໂອ້ຍ ມັນລົງໂທດສູ່ເຈົ້າແລ້ວ 3 ເດືອນ. 3 ເດືອນ. ເວົ້າງ່າຍໆກໍມັນບໍ່ໃຫ້ເຮົາເຄື່ອນໄຫວອີ່ຫຍັງນະ ວ່າຊັ້ນເນາະ. ເຖິງເຈົ້າຊິໄປຕັ້ງຊ່ອງໃໝ່ກໍຕາມ ແຕ່ມັນໄປຈີ້ເຈົ້າຢູ່ເດ້. ນອກເສຍຈາກວ່າ ເພາະຕັ້ງຊ່ອງໃໝ່ຄືຂ້ອຍເວົ້າຫັ້ນແຫຼ້ວ ເຈົ້າໄດ້ເຮັດຜ່ານນີ້ບໍ່? ແມ່ນ. ເວລາກໍຜ່ານເບິດແຫຼະ. ບັດນີ້ພໍຊິກອບຂໍ້ມູນສ້າງລາຍໄດ້ນະ ມັນກໍງາມໄວ້ຄືເກົ່າ ມັນກໍຮູ້ວ່າເປັນບຸກຄົນເກົ່າຂໍມາ. ແມ່ນຢູ່ເດີ. ພີ່ນ້ອງ ເຮົາສົມມຸດວ່າເຮົາເວົ້າເລື່ອງໄປຫັ້ນໄປນີ້ເນາະ ເວົ້າງ່າຍກໍປຽບທຽບຊິໄດ້ເລື່ອງເລີຍ ເປັນຫຍັງກັບບັດປະຊາຊົນວ່າ ກັບບັດເຈົ້າຫັ້ນ ບັດ ຊື່ເຈົ້າ ຈະມີປະຫວັດຫຍັງ ມັນກໍຂຶ້ນຢູ່ເດ້. ອັນນີ້ຄືເວົ້າແບບວ່າຄວາມ ແຕ່ວ່າຫາກເຮົາກໍບໍ່ຮູ້ດອກວ່າມັນເປັນແນວໃດນະ ທີ່ແທ້ຈິງນະ. ແຕ່ວ່າ FC ມີຄວາມຄິດເຫັນວ່າຈັ່ງໃດຕິ? ແມ່ນ. ລະຫວ່າງຊື່ມັນ ລະຫວ່າງອັນໂຕທີ່ວ່າບ່າວແສນເວົ້ານີ້ ອັນພໍ່ແມ່ພີ່ນ້ອງເພິ່ນມີຄວາມຄິດເຫັນແນວໃດນະ ມັນຈະເປັນໄປໄດ້ບໍ່ ຄືບ່າວແສນເວົ້າຫັ້ນນະ? ລະຫວ່າງສະແກນໃບໜ້າກັບລາຍຊື່ຊ້ຳເນາະ. ລາຍຊື່ຊ້ຳແທ້ໆໄດ້ສາມຊ່ອງ ລາຍຊື່ທີ່ນາມສະກຸນຂອງແທ້ນີ້ພີ່ນ້ອງ ຈິດຢືນຢັນ ຢ້ານແມ່ນໂຕນີ້ບໍ່? ເອົ້າ ມັນກໍຮູ້ ເພິ່ນກໍຮູ້ຢູ່ແລ້ວວ່າ ຜູ້ຊື່ນີ້ມັນລະງັບໄວ້ກ່ອນນີ້ ມັນລະງັບ ມັນຍັງບໍ່ທັນໄດ້ປົດລັອກໃຫ້ຊ້ຳ ແຕ່ວ່າເຮົາກໍໄປຂໍເພີ່ມອີກ ແລ້ວກໍ ໂອ້ ມັນຍັງບໍ່ໄດ້ຫັ້ນນະ. ນອກຈາກວ່າເຮົາ ມັນອາດ ເພາະວ່າມັນແຈ້ງມາແນວໃດກໍ ມັນບອກອະ ມັນ ໂຕນີ້ນະ ມັນຊິບອກວ່າ ເບິ່ງ ລະງັບເນາະ ເບິດສາມຊ່ອງເລີຍເດີ ເບິດສອງຊ່ອງ ໂຕທີ່ວ່າຕາມກົ້ນກັນໄປນະ ຖືກລະງັບເນື່ອງຈາກຊ່ອງທີ່ກ່ຽວຂ້ອງ. ມັນຊິຍິງຕົງໄປຊ່ອງຫຼັກແສນພີ້ເດ້ບັດນີ້ເນາະ ຊ່ອງ ເອົາຊ່ອງຫຼັກຕໍ່ມາ ມັນກໍຕາມມາອີກ ຊ່ອງທີ່ກ່ຽວຂ້ອງ. ແມ່ນໆ ໂອ້ ນີ້ ເພາະວ່າ ບໍ່ ນີ້ກໍມັນກໍດຽວກັນນີ້ ອັນດຽວກັນເລີຍ. ຊື່ຊ້ຳບໍ່ແມ່ນດອກ ແຕ່ວ່າຂໍ້ມູນທີ່ວ່າເຮົາ ຖ້າວ່າມັນສະແກນນີ້ ຄືບ່າວແສນ ເວົ້າປຽບທຽບ ຄືບ່າວແສນນັ່ງນີ້ ມັນກະຈັ່ງຊີ້ ມັນກະຈະຕາມມາ ມັນກະຢ້ານຄືກັນແຫຼະ ໃສ່ກ່ອນເຖາະເນາະ ວ່າເນາະ ເວົ້າເລື່ອງສະແກນນີ້ນະ ເອົ້າເນາະ. ແມ່ນ ສົມມຸດວ່າບ່າວແສນມັນຍັງບໍ່ໄດ້ຜິດຫຍັງ ບັດຊິຜິດໄປນຳກັນແລ້ວບັດ ຖ່າຍໄປນຳກັນກໍຜິດກັນບັດນີ້. ອັນນີ້ກໍຄືພວກເຮົາບໍ່ຮູ້ເນາະ ເຮົາກໍເດົາໆໄປ ແລ້ວເຮົາກໍບໍ່ຮູ້ວ່າເພິ່ນ AI ເພິ່ນຕວດສອບແບບໃດຫັ້ນນະ ເຮົາກໍບໍ່ຮູ້ເນາະ ວ່າເພິ່ນປະມວນຜົນແບບໃດ. ອັນນີ້ນະ ເວົ້າໃນຄວາມແບບວ່າເຮົາເດົາໆເອົານະ. ໜັກສຸດໃນຊີວິດແຫຼະພີ່ນ້ອງເອີຍ ໝົດ 8 ລ້ານແລ້ວບັດ. ເຮົາວ່າ ໂອ້ຍເນາະ ວ່າພີ່ນ້ອງຈັກຊິເຮັດຈັ່ງໃດ ບ່າວແສນກໍຈັກຊິຊ່ອຍຈັ່ງໃດແຫຼະພີ່ນ້ອງເອີຍ ບາດນີ້ເນາະ ມີແຕ່ວ່າ ໂອ້ ປຶກສາກັນນັ້ນແຫຼະ. ຊ່ອຍເຈົ້າ ເຈົ້າຊ່ອຍຂ້ອຍໄດ້ບໍ່ແສນ ຫາວິທີເດ້ ຫາວິທີ ຊ່ອຍຫາວິທີ ຕັ້ງຊ່ອງໄວ້ແລ້ວກໍດີໃຈເນາະ. ບໍ່ ຢ່າງໜ້ອຍກໍເຮົາເຄີຍພົວພັນກັບ ອັນນ່າ ການຊ່ວຍເຫຼືອມາ 5 ປີເນາະ ບັດມາປິດແບບບໍ່ໃຫ້ເຮົາເຄື່ອນໄຫວຫຍັງເລີຍ ມັນເປັນໄປໄດ້ບໍ່ຫັ້ນນະ ວ່າຊັ້ນ. ມັນເຮັດໄດ້ບໍ່ ຫຼືວ່າ ໄດ້ ມັນດົນໂພດເນາະ ເຮົາຊິໄປຢູ່ໄດ້. ຄືມັນກໍດົນ ຊ່ອງບໍ່ເຂົ້າແລ້ວ ມັນກໍດົນຢູ່ເດ້ ເນາະ. ຊ່ອງທາງ ເຮົາຊິເຮັດຈັ່ງໃດບາດ ໃຫ້ເນາະ FC ຕິດຕາມກໍບໍ່ມີ ລາຍໄດ້ເຂົ້າຄອບຄົວກໍບໍ່ມີພີ່ນ້ອງ ຕັ້ງແຕ່ມັນເປັນພຸ້ນນະ ຍັງບໍ່ໄດ້ເລີຍ. ເງິນກໍຈັກຊິແນວໃດບາດນີ້ເນາະ ເພາະວ່າເຮົາກໍ ມັນມີທາງດຽວເລີຍພີ່ນ້ອງເນາະ ທີ່ເຮົາພາກັນມາຢູ່ມາໄດ້ທຸກວັນນີ້ ກໍຄືແບບວ່າເຮົາຖ່າຍຄລິບນີ້ແຫຼະ ເພາະເຮົາກໍອາໄສເງິນຈາກໂຕນີ້ແຫຼະ ເງິນຈາກໃນຄລິບ ເຮັດຄລິບນີ້ແຫຼະ ແບບວ່າໂຄສະນາເນາະ ກໍອາໄສເງິນຈາກໂຄສະນາ ພໍ່ແມ່ພີ່ນ້ອງເພິ່ນເບິ່ງຫັ້ນແຫຼະ ພໍໄດ້ແບບວ່າຂັບເຄື່ອນ ເຕີມນ້ຳມັນນັ້ນນີ້ ຄ່າໃຊ້ຈ່າຍທົ່ວໄປ ຄືອາໄສເງິນຈາກໂຕນີ້ແຫຼະພີ່ນ້ອງເນາະ ໝູນວຽນຢູ່ແຕ່ລະ ແຕ່ລະເດືອນ ແຕ່ລະເດືອນຫັ້ນນະ ເພາະວ່າຖ້າມັນມີບັນຫາເຮົາກໍບໍ່ໄດ້ອອກມາເວົ້າເດ້ ແມ່ນໆ ອັນເລື່ອງການໃຊ້ຈ່າຍພວກນີ້ ມັນກໍເປັນເລື່ອງປົກກະຕິຢູ່ຫັ້ນນະ ແຕ່ວ່າເຮົາກໍບໍ່ໄດ້ເວົ້າເດ້ ເພາະມັນເປັນຈັ່ງຊີ້ ເຮົາກໍອະທິບາຍເລື່ອງໃນການດຳລົງຊີວິດ ຫຼືວ່າການເດີນທາງຂອງເຮົາເນາະ ມັນຕ້ອງມີຄ່າໃຊ້ຈ່າຍແບບຊີ້ທຸກມື້ຕະຫຼອດຫັ້ນນະພີ່ນ້ອງເນາະ ຕ້ອງໄດ້ໃຊ້ຈ່າຍໃນການເດີນທາງນັ້ນນີ້ຊີ້ນະ ຄັນເຮົາໄປໄກແບບເພື່ອນ ໂອ້ ຄືບໍ່ຕຽງເພິ່ນໄປນີ້ແຮງໜັກວ່າຊັ້ນນະ ພີ່ນ້ອງເນາະ ໃຊ້ງົບນີ້ຖືວ່າແບບເຕັມທີ່ແລ້ວແຫຼະພີ່ນ້ອງເອີຍ ແຕ່ວ່າ ປ້າໂທ້ ເຮັດຈັ່ງໃດຊັ້ນບັດນີ້ FC ວ່າຜູ້ເພິ່ນເຄີຍຮູ້ຈັກມາຕັ້ງແຕ່ 4-5 ປີມາ ບໍ່ເຫັນບໍ່ຈິດ ໄດ້ຊິເຮັດໄດ້ບາດ ບໍ່ຈິດບໍ່ເຫັນ FC ໄດ້ຊິວ່າໄດ້ບາດນີ້ເນາະ. ບາດນີ້ບັດແຮງອັນຕັ້ງຂຶ້ນມາໃໝ່ ບັດກໍເວົ້າເລື່ອງອັນນັ້ນອີກເນາະ. ຄັນໄປຊື້ນຳໃຜເນາະ ມັນບໍ່ຄ່ອຍນະພີ່ນ້ອງເອີຍເນາະ. ມີຄົນຂາຍຊ່ອງບໍ່? ຍາກເດ້ ຂາຍກໍຍາກເດ້ເຮົາ. ເພື່ອກໍ ແຕ່ວ່າກໍລອງເບິ່ງ ຄົ້ນຄວ້າເບິ່ງຫັ້ນແຫຼະພີ່ນ້ອງເນາະ ຫາວິທີວ່າຊິເຮັດແນວໃດຫັ້ນນະ. ຄັນບໍ່ເຫັນບໍ່ຈິດກະໃຫ້ FC ຮູ້ຫັ້ນແຫຼະພີ່ນ້ອງເອີຍເນາະ ມັນເນື່ອງຈາກໂຕນີ້ແຫຼະ ໂຕນີ້ ຖ້າວ່າມັນບັນຫາຕົງທີ່ວ່າເຮົາຈະຕັ້ງ ເຮັດແບບໃດເນາະ. ແມ່ນ ອັນຄືວ່າເລື່ອງອັນລົງໂຕຊ່ອງ ສ້າງຊ່ອງນີ້ລົງໄດ້ເບິດ ລົງໄດ້ ກໍເຫັນ ເຫັນ ແຕ່ວ່າມັນບໍ່ໄດ້ເງິນເດ້ຈ້ະ ເຮົາລົງໄປມັນກໍ ບໍ່ໄດ້ຄ່າເນັດຊ້ຳ ມັນ ເຕີມເງິນເຂົ້າໄປ 10 20 ພັນກໍ ສົມມຸດວ່າ ບໍ່ໄດ້ ສົມມຸດວ່າເຮົາ ໂຕເກົ່າເຮົານີ້ວ່າເອົາລົງໄດ້ ບໍ່ແມ່ນວ່າເອົາລົງບໍ່ໄດ້ ລົງໄດ້ ແຕ່ລົງໄດ້ປົກກະຕິ ແຕ່ວ່າມັນບໍ່ມີລາຍໄດ້ ເຮົາກໍຈັກຊິເອົາລົງຈັ່ງໃດນະ ແມ່ນ ລົງໄປກໍມັນກໍບໍ່ມີກຳລັງໃຈ ວ່າຊັ້ນຊະເນາະ ຈັກຊິລົງໄປເຮັດຈັ່ງໃດນະ ພີ່ນ້ອງເນາະ ມັນບໍ່ໄດ້ ເຮົາກໍ ເພາະວ່າເຮົາເຮັດຄລິບເຮັດກໍ ເຮົາກໍອາໄສຈາກເງິນຄ່າໂຄສະນາ ພໍ່ແມ່ພີ່ນ້ອງ FC ເພິ່ນເບິ່ງໃຫ້ຫັ້ນແຫຼະ ພີ່ນ້ອງເນາະ ບໍ່ໄດ້ອັນໃຊ້ຈ່າຍໄປກໍໄດ້ ແຕ່ວ່າພໍມັນເປັນແບບຊີ້ກໍ ເບິດຫວັງເລີຍ. ແຕ່ກີ້ຍັງວ່າພໍມີຫວັງຊ່ອງສາວມີນາ ແລ້ວກໍຊ່ອງຕັ້ງໃໝ່ນີ້ແຫຼະ ພີ່ນ້ອງເອີຍເນາະ ແຕ່ວ່າມັນເປັນແນວນີ້ແຫຼະ ກໍຕອນນີ້ຍັງຄິດບໍ່ອອກ ຊອກບໍ່ເຂົ້າແຫຼະ ຕອນນີ້ມີແຕ່ວຽກການທີ່ເຮັດຢູ່ກໍພົວພັນໄປ ແຕ່ວ່າໃນເລື່ອງ ບາດນີ້ວ່າເລື່ອງທາງເພຈກໍຍັງບໍ່ທັນໄດ້ ຍັງບໍ່ທັນໄດ້ໄລ່ເນາະ ຍັງບໍ່ໄດ້ສັກຢ່າງເລີຍ. ເພຈນີ້ມັນຕ້ອງອາໄສຍອດວິວຫຼາຍ ພີ່ນ້ອງເນາະ. ແມ່ນແຫຼະເນາະ. ມັນກະສ່ວນຫຼາຍ ສ່ວນມາກເຮົາວ່າຈະເນັ້ນທາງນີ້ຫຼາຍກວ່າເນາະ. ຄືເຟສແບບມັນບໍ່ ຈັກຊິເວົ້າໄດ້ຫຼາຍ ພີ່ນ້ອງ ມັນກະມັນຍັງບໍ່ຜ່ານຊີ້ນະ ມັນເປັນປະເທດທີ່ຍັງບໍ່ທັນໄດ້ອະນຸມັດເນາະ ມັນກະຍາກຄືກັນເດ້ ພີ່ນ້ອງເນາະ. ເດີ ພີ່ນ້ອງເອີຍ ເຮັດແນວໃດລະ ພີ່ນ້ອງມີຄວາມຄິດເຫັນວ່າຈັ່ງໃດ? ຊິຫາວິທີເດ້ເນາະ. ເຮັດແນວໃດວ່າຊັ້ນ? ຂ້ອຍຊິ ຄິດເລີຍ ຂ້ອຍຄິດບໍ່ອອກໄດ້ເລີຍ ຂ້ອຍຊິເຮັດຈັ່ງໃດບັດນີ້? ມັນຫຼາຍຢ່າງຫຼາຍແນວເດ້ທີ່ເຮົາຕ້ອງໄດ້ ຊອກ ແມ່ນ ຄືຂ້ອຍກະຊອກຢູ່ ຫາກອັນດຽວກັນຄືກັນກັບເຈົ້ານີ້ແຫຼະ ລະວັງຫັ້ນແຫຼະ. ໃຫ້ຄືວ່າຊ່ອງຂ້ອຍຕົວນີ້ ກໍຊິແຍກໃຫ້ ກໍຊິປັນໃຫ້ອັນ ປັນໃຫ້ໃຊ້ ປັນໃຫ້ລົງຢູ່ດອກ. ບໍ່ແຊນກໍມີສອງຊ່ອງ ແຕ່ເປັນລັກສະນະແບບດຽວກັບບໍ່ຈິດເນາະ. ແຕ່ຄືວ່າມັນ ກໍຄືມັນແຍກໄດ້ກໍຊິເອົາໃຫ້ຢູ່ ພີ່ນ້ອງເນາະ. ຖ້າວ່າຄືມັນແຍກແບບນັ້ນກັນນະນະ ກໍຊິໃຫ້ຢູ່ ກໍຊິໃຫ້ເພິ່ນແບບລົງຄລິບລົງຫຍັງເລີຍຢູ່. ມັນແບບບໍ່ໄດ້ແຍກກັນບາດນີ້. ຜິດຂຶ້ນມານີ້ຄືໄປນຳກັນຫວັງໆເລີຍເນາະ. ວ່າຊິໄປ ເອົາ ກໍມັນກໍມີຄວາມ ນັ້ນຄືເກົ່າ ຄວາມສ່ຽງຄືເກົ່າ. ມັນບາງເທື່ອເຮົາ ຄືເຮົາເອງກໍບໍ່ໄດ້ນັ້ນເດ້ ຄືບໍ່ແຊນກໍບໍ່ໄດ້ນັ້ນປານໃດເດ້ກັບໂຕນີ້ນະ. ເຮົາຍັງແບບແຕ່ລະມື້ກໍຍັງແບບກັ້ນຢູ່. ເຂົ້າໄປແຕ່ລະມື້ກໍຍັງແບບວ່າ ຍັງແບບບໍ່ຢາກເວົ້າຫຼາຍ ພີ່ນ້ອງເອີຍເນາະ. ຕື່ນເຊົ້າມານີ້ຟ້າວເລີຍເນາະ. ຟ້າວເຂົ້າໄປເບິ່ງເລີຍເນາະ. ລຸ້ນຢູ່ແລ້ວ ກັນກົດປຶກເຂົ້າໄປ. ຖ້າວ່າເຫັນນີ້ວ່າກໍຖືວ່າລອດໄປ ວ່າເພິ່ນຊິໄປກໍວ່າຊິຊົນເນາະ ປຸບ ກະດຽວບາດນີ້. ເອີຍ ພີ່ນ້ອງເອີຍເນາະ ກະປະມານນັ້ນແຫຼະ. ມື້ນີ້ເຮົາກະມານັ່ງໂອ້ລົມ ແລ້ວກະປຶກສາກັນ ພີ່ນ້ອງເອີຍ. ຄຸຍກັນ ກ່ອນຈະເສັດ ລົມກັນກໍເບິດມື້ແຫຼະ. ມື້ນີ້ກະ ແຕ່ວ່າອັນນີ້ກໍມາ ແຈ້ງຫັ້ນແຫຼະ ແຈ້ງ FC ແຈ້ງ FC ເພື່ອວ່າບໍ່ຈິດໄປໃສ ຄືບໍ່ເຫັນລົງຄລິບລົງຫຍັງຊີ້ນະ ພີ່ນ້ອງເນາະ. ຢ້ານວ່າເພິ່ນບໍ່ຮູ້ເດ້. ສາເຫດນີ້ແຫຼະ ພີ່ນ້ອງ ສາເຫດນີ້ແຫຼະ ສາເຫດນີ້ມີແຕ່ວ່າເຮົາກໍຊິຂໍປຶກສາກັນອີກວ່າຊິເຮັດແນວໃດ ອັນຈັ່ງຊິມີຕັ້ງຊ່ອງຂຶ້ນມາໄດ້. ຖ້າເພິ່ນວ່າຊື້ຊ່ອງ ສົມມຸດວ່າຊື້ຊ່ອງຄົນທີ່ວ່າເພິ່ນບໍ່ໃຊ້ກະ ເຮົາກໍບໍ່ຮູ້ວ່າເຂົາເຈົ້າຊິຂາຍເທົ່າໃດອີກບາດນີ້ ກໍແພງຄືກັນໃດ໋. ແຕ່ເຮົາເອງຍັງບໍ່ມີຮອດທຶນ ຊ່ອງທີ່ແບບວ່າ ຊ່ອງທີ່ເພິ່ນ ມັນຈະມີແບບວ່າເຂົາເຈົ້າເຮັດໄວ້ຂາຍໂດຍສະເພາະຫັ້ນນະ. ແພງ ແຕ່ວ່າມັນກໍແພງໄດ໋ພີ່ນ້ອງເອີຍ ແພງ ມັນບໍ່ໄດ້ຖືກໄດ໋. ຊ່ອງທີ່ວ່າເພິ່ນເຮັດໄວ້ຂາຍໂດຍສະເພາະມັນມີ ຖ້າເຮົາປະກາດຫາຊື້ ແຕ່ວ່າມັນກໍຈະ ລາຄາມັນກໍຈະໜັກຢູ່. ແຕ່ວ່າມັນກໍຍັງມີຄວາມສ່ຽງເນາະ ສ່ຽງຫັ້ນແຫຼະ ມັນກໍຍັງມີຄວາມສ່ຽງຄືເກົ່າ. ແຕ່ວ່າກໍຄັນມັນໄດ້ກໍໄຄກວ່າເຮົາບໍ່ມີຊ່ອງທາງເລີຍຫັ້ນນະ. ຕອນນີ້ບັດບໍ່ມີຊ່ອງທາງ ເນາະ ເຮົາກໍລົມກັນດີໆກ່ອນ ເພາະວ່າມີຫັ້ນນະ ແຕ່ວ່າມັນກໍແພງເດ້ຊ່ອງ ແຕ່ວ່າເຕີບໜຶ່ງຢູ່ຈັກຫຼັກໝື່ນພຸ້ນຈັກ. ເຫັນຢູ່ເດ້ ເຫັນຂ່າວໆປະມານນັ້ນເພິ່ນ ທໍ້ແລ້ວຂ້ອຍ ຄຳຫຼັກໝື່ນຂ້ອຍ ເງິນທີ່ໃດ ເງິນຊິເອົາໄປຜ່ອນລົດເດືອນນີ້ກໍຍັງບໍ່ແຮງເລີຍບໍ່? ເດືອນຊິມາ ໃກ້ນີ້ ເດືອນຊິມາ ວັນທີຫຍັງນີ້? ອັນນີ້ແຫຼະຂ້ອຍອຸກໃຈຫຼາຍນີ້ນະ ຫຼາຍຢ່າງຫຼາຍແນວຢູ່. ທີ 5 ນີ້ ຮະ? ວັນທີ 5 ນີ້ ມັນອີກ 20 ມື້. ບັດນີ້ຄືອຸກໃຈໂຕອັນວ່າເລື່ອງ YouTube ເລື່ອງໂຕນີ້ກໍຍັງພໍແຮງໄດ໋ພີ່ນ້ອງເນາະ. ບັດນີ້ມາໂຕນີ້ອີກບັດນີ້ ໂຕນີ້ແຫຼະ ໂຕນີ້ກໍຖືວ່າໜັກ ພາລະໜັກໃຫຍ່ ໜັກ ພາລະໃຫຍ່ສຸດແຫຼະພີ່ນ້ອງເນາະ. ເພາະວ່າຄືຮູ້ຫັ້ນແຫຼະເນາະ ມັນເປັນ ລົດໄຟແນນເນາະ ລົດໄຟແນນ ລົດເຮົາຜ່ອນຊີ້ນະ ພີ່ນ້ອງເນາະ. ຖ້າວ່າເຮົາໃນກໍລະນີເຮົາສົ່ງມອບເພິ່ນບໍ່ທັນ ເພິ່ນກໍຈະເຮັດຕາມໜ້າທີ່ຂອງເພິ່ນນັ້ນແຫຼະ ປົກກະຕິແຫຼະ. ຄິດ ເພິ່ນໃຫ້ສາມເທື່ອເທົ່ານັ້ນແຫຼະ ພີ່ນ້ອງເນາະ. ໂອກາດເຮົາມີແຄ່ສາມເທື່ອເທົ່ານັ້ນ. ແຕ່ເທື່ອດຽວຍັງໃຈຫາຍເລີຍນະ ບໍ່ແຊນ. ແຕ່ວ່າຍັງບໍ່ທັນ ຍັງໄດ້ຢູ່ວ່າ ແຕ່ທີ່ຜ່ານມາ ທີ່ຜ່ານມາໄດ້ເລີຍ ໄດ້ ເຫັນບໍ່ ເກືອບໆ ວ່າງ່າຍໆນະ ແຕ່ວ່າກໍສູ້ເດ້ ສູ້ ເພາະວ່າມັນ ແຕ່ວ່າມັນກໍຍັງວ່າ ເຮົາ ແມ່ນ ເຮົາກໍເພາະວ່າ ເຮົາຮູ້ວ່າໃນເດືອນນີ້ເຮົາພໍແລ້ວ ກໍເຮົາກໍເບົາໄວ້ບັດນີ້ເນາະ. ມັນມີຫວັງ ມັນມີແບບວ່າ ເຮົາກໍຮູ້ຢູ່ ມີລາຍໄດ້ເດ້. ເຮົາກໍຍັງດີ ແຕ່ວ່າເຮົາຍັງຮູ້ວ່າ ແຕ່ລະເດືອນເຮົາຮູ້ຈັກເປົ້າໝາຍເດ້. ໂຕນີ້ທ່ອນມາເທົ່ານັ້ນ ໂຕນີ້ບັດທ່ອນໃສ່ກັນໄປ ແລ້ວສູ້ຍ້ອນຫຍັງພີ່ນ້ອງ? ຍ້ອນວ່າຢາກໄດ້ຢາກມີຄືໝູ່ ແຕ່ວ່າບໍ່ ຄັນບໍ່ມີບັນຫາໂຕນີ້ບໍ່ ມັນກໍໄດ້ ກໍແມ່ນຢູ່ ເຂົ້າໃຈຢູ່. ຢ້ານວ່າເນາະ ຫຼາຍໆຄົນກໍຄິດນະ ບໍ່ມີຄືຢາກໄດ້ນະພີ່ນ້ອງ. ບໍ່ ທີ່ວ່າ ຄືເຮົາຮູ້ແຫຼະ ທີ່ຕອນແລກມັນກະ ເຮົາກໍໄດ້ຢູ່ແລ້ວແຕ່ລະເດືອນຊີ້ນະ ຕອນແລກເຮົາກະໄດ້ຢູ່ແຕ່ລະເດືອນ ມັນກະ ແຕ່ຄືໃນເມື່ອກ່ອນນະ ມັນບໍ່ໄດ້ເປັນແບບຊີ້ ມັນຈະບໍ່ຄ່ອຍມີບັນຫາປານໃດເລື່ອງແບບຊີ້ນະ. ແຕ່ພໍຕົກມາປີໃໝ່ໄປເລື້ອຍແລ້ວ ມັນກະເລີ່ມຫຼາຍແລ້ວພີ່ນ້ອງເນາະ ບັນຫາໂຕນີ້ເຂົ້າມາມັນໂລດ ຈັ່ງວ່າ ໂອ້ຍ ບັດນີ້ຕະລຸມຕະຫຼາດໄດ້ເຈົ້າໄດ້ຊະ. ໂອ້ຍ ເວົ້າມາແລ້ວລະ ຍັງບໍ່ທັນ ຍັງເລີຍບໍ່ແຊນ. ເວົ້າງ່າຍໆກໍມັນ ໝູນນຳບໍ່ທັນໄປ ເຮົາໝູນ ເວົ້າງ່າຍກໍຄືເວົ້າຕົງໆ ກໍຄືແບບວ່າ ເອົາຕົງໆບໍ່? ເລື່ອງ ຊ່ວງ ເລື່ອງ ຊ່ວງດຳໄຮ່ດຳນານະ ເຮົາຂາຍເຄື່ອງຂາຍຂອງ ເຮົາມັນມາໄດ້ແລ້ວ ເຮົາເອົາເງິນໂຕຂາຍເຄື່ອງຂາຍຂອງມາຊື້ຝຸ່ນຊື້ຂຸຍ ນ້ຳເມືອກນ້ຳມັນ ເງິນເດືອນອອກແລ້ວຈັ່ງຊິເອົາໂຕນີ້ມາທົດແທນ ແລ້ວຈຶ່ງເອົາໄປໃຫ້ທໍ່ເຂົາ. ຊ່ອງປິວໄປໄດ້ ເວົ້າງ່າຍກໍເຮົາກໍພໍໄດ້ແຕ່ແບບ ເອົາໂຕນີ້ມາແລ້ວກໍເອົາໂຕນີ້ໄປທົດແທນກັນເດ້ ໝູນວຽນ ເງິນໝູນນະ ເງິນໝູນ ເອົາເງິນໝູນວຽນ. ແມ່ນ ພໍເຮົາມາເສຍຫຼັກປຸບແຫຼະ ຕິດໜີ້ເຂົາ ກໍເລີຍບໍ່ກ້າໄປເອົາເຄື່ອງບາດນີ້ ແຕ່ບອກເຂົາແລ້ວ ເປັນໜີ້ ແມ່ນ ເປັນໜີ້ໃຜບາດນີ້? ເປັນໜີ້ເຈ້ກັບເຮຍເພິ່ນນັ້ນແຫຼະ. ຂາຍເຄື່ອງແຕ່ວ່າເປັນໜີ້ເຈ້ບາດນີ້. ບໍ່ ເງິນນະໄດ້ແລ້ວພີ່ນ້ອງ ແຕ່ວ່າເຮົາມາໃຊ້ຈ່າຍ ເວົ້າງ່າຍໆກໍ ຄັນວ່າມັນ ໂຕນີ້ບັນຫາທີ່ບໍ່ເກີດຂຶ້ນ ມັນກະໝູນໄດ້ຄືເກົ່າ. ບາດນີ້ພໍເຮົາປຸບແຫຼະ ເງິນເຮົາມັນແບບວ່າໝູນຫຼາຍທາງ ໝູນຫຼາຍ ຄັນຊິວ່າແລ້ວກະເນາະ ໃຊ້ຈ່າຍໄປຫຼາຍທາງແດ່ ມັນກໍເລີຍແບບ ຄັນຊິວ່າແລ້ວກະຖືວ່າ ເຮົາໄດ້ເປັນຄົນທີ່ວ່າດູແລທຸກສິ່ງທຸກຢ່າງຫັ້ນນະພີ່ນ້ອງ ມັນກໍເລີຍຕ້ອງມີຄ່າໃຊ້ຈ່າຍຫຼາຍຢ່າງຫຼາຍແນວ ມັນກໍເລີຍ ທຸກສິ່ງທຸກຢ່າງໃນເຮືອນໃນຊານເຮົາດູແລແຫຼະ ມັນບໍ່ໄດ້ເປັນແນວນີ້ ກະເຕັມໃຈ ເວົ້າງ່າຍວ່າແຕ່ທີ່ຜ່ານມາເຮົາກະແບບ ເຮັດຢູ່ ປະຄັບປະຄອງເດ້ ແມ່ນ ພໍໄດ້ຢູ່ ແມ່ນ ພໍມັນເປັນຊີ້ມັນແບບ ມັນກໍເລີຍແບບວ່າມັນຊ່ອງທາງມັນຕັດຂາດໝົດຊີ້ນະເນາະ. ແມ່ນ ມັນກໍເລີຍແບບວ່າ ເຮົາອາດຈະ ເຮົາຊິເຮັດຈັ່ງໃດຊະບາດນີ້? ແຕ່ວ່າບອກເຂົາແລ້ວວ່າເລື່ອງໜີ້ເລື່ອງສິນນະ ຂ້ອຍໃຫ້ເຂົາເຈົ້າຮູ້ເດ້ ຂ້ອຍໃຫ້ເຂົາເຈົ້າຮູ້ເດ້ວ່າມັນກຳລັງພົບກັບບັນຫາ ແຕ່ວ່າເຂົາກໍໂອເຄ. ຫຼາຍບໍ່? ຫຼາຍບໍ່? 6 ລ້ານ 5. ອໍ 6 ລ້ານ 5. ອໍ ໂຕນີ້ເດ້ ໂອ້ ເອົາຂອງເນາະ ເອົາອາຫານສົດເດ້. ແມ່ນໆ ມັນຫຼາຍເດ້. ແມ່ນໆໆ ທີ່ຜ່ານມາຂ້ອຍກໍເຮັດໄດ້ເບິດເດ້ 2 ປີມາຂ້ອຍເຮັດໄດ້ເບິດ ເຫັນບໍ່? ມີບັນຫາໂຕນີ້ແຫຼະ ຂ້ອຍຈຶ່ງທາງຕັນ. ມັນແບບຕັດທາງເຮົາເດເນາະ ຊ່ອງທາງ ຄືເຮົາຄ້າຂາຍ ເຮົາກໍເວົ້າງ່າຍກໍຄືເງິນທີ່ ຄືແບບວ່າຕາມທີ່ວ່າຊັ້ນ ບ່າວຈິດເວົ້າ ຟັງບ່າວຈິດເວົ້ານີ້ນະ ແບບວ່າເງິນຢູທູບນະ ແມ່ນເອົາມາໂຕນີ້ ແມ່ນ ໃສ່ກັບລົດນີ້ ແມ່ນ ແຕ່ເງິນຄ້າຂາຍນະ ເຮົາເອົາໄວ້ໃຊ້ຈ່າຍ ໄວ້ໃຊ້ຈ່າຍ ໃນຄອບຄົວ ແມ່ນ. ແຕ່ວ່າຊ່ວງຍາມແລ້ງນະບໍ່ເປັນຫຍັງພີ່ນ້ອງ ເຮົາພໍໄດ້ເກັບເດ້ ແຕ່ວ່າຊ່ວງຍາມນານະ ມັນມີຫຼາຍທາງອອກເດ້ວ່າຊັ້ນ. ແມ່ນ ເຮົາກໍເວົ້າງ່າຍໆ ແມ່ນ ເຮົາຫຼາຍແນວໄປ ແມ່ນ ເພາະວ່າຊິເຮັດວຽກເຮັດງານແນວອື່ນເນາະ ແບບວ່າມັນວຽກງານກັບວຽກງານເຮົາມັນກໍບໍ່ໄດ້ເຕັມທີ່ເນາະ ແມ່ນ ແຕ່ເຮົາກໍແລ່ນເຮັດວຽກ ນຳໄຮ່ນຳນາ ກໍຄືຮູ້ແຫຼະພີ່ນ້ອງເນາະ ຄືເຮົາກໍແບບວ່າອາໄສຍອດວິວໂດຍສະເພາະເລີຍເດ້ພີ່ນ້ອງເນາະ ຖ້າວິວເຮົາບໍ່ໄດ້ປຶບນີ້ ວິວມັນບໍ່ຂຶ້ນ ມັນກໍແບບວ່າ ມັນກໍແບບອັນນັ້ນເລີຍເດ້ພີ່ນ້ອງເນາະ ຄັນວ່າ ວິວເຮົາຂຶ້ນແດ່ກໍພໍໄດ້ຢູ່ແຕ່ລະເດືອນກໍເນາະ. ພໍໄດ້ ພໍໄດ້ເດີພີ່ນ້ອງ ເຫັນວ່າແຕ່ເກົ່າບໍ່ເຄີຍຈົ່ມເນາະ. ແມ່ນ ແຕ່ເກົ່າ ແມ່ນ ແຕ່ເກົ່າວິວມັນກໍພໍປະຄັບປະຄອງໄປໄດ້ເລື້ອຍໆຢູ່ເນາະ ກໍພໍໄດ້ສູ້ຊົນໄປຢູ່ພີ່ນ້ອງເນາະ. ບັດພໍມາເປັນແບບຊີ້ມັນແບບ ເຮົາລະຈັກຊິເວົ້າແນວໃດພີ່ນ້ອງເອີຍເນາະ ມັນແບບ ຕົວນີ້ຍັງ ອັນນີ້ຍັງວ່າ ແຕ່ວ່າກໍມາເລົ່າສູ່ໃຫ້ FC ຟັງແບບວ່າ ເຈີບັນຫາ ແບບເພື່ອວ່າແບບວ່າຊິມີແບບວ່າຫາວິທີ ມີຄວາມຄິດຄວາມເຫັນແບບໃດນະ ແບບວ່າຕັ້ງໃໝ່ໆຊີ້ນະ ວ່າຊິ ໄປນຳບໍ່ ໄປນຳລາລ່າໄດ້ບໍ່ເຮີ້ຍ ໄປນຳລາລ່າກໍໄດ້ເດ້ຕິ ມັນຫາກເຈົ້າໄດ້ຊິເສຍເວລາແມ່ນບໍ່? ໄດ້ເງິນເດືອນຫຼາຍແລ້ວກໍຊິໃຫ້ຈັບກ້ອງໃຫ້ກໍເປັນຕາກ້ອງໃຫ້ກໍໃຄຢູ່ ເປັນຕາກ້ອງໃຫ້ໄດ້. ອັນນີ້ລົດ ແຕ່ລະເດືອນລົດ ໂອ້ ຢາກເວົ້າຫຼາຍນະ ວ່າຊັ້ນກໍໄດ້ ເວົ້າໄປກໍອາຍເພິ່ນ ວ່າຄິດແລ້ວໃຫ້ຮູ້ ບໍ່ໄດ້ ວ່າແຊນ ບໍ່ໄດ້ເລື່ອງການດຽວກັນ ເວົ້າເລື່ອງເງິນເດືອນນີ້ ແມ່ນຢູ່ວ່າຊ່ອງວ່າແຊນມັນເປັນອັນນີ້ ແຕ່ວ່າ ຄືກັນ ມັນກໍມີລາຍໄດ້ ກໍໄດ້ກົດແຕ່ລະເດືອນ ແຕ່ວ່າມັນໜ້ອຍເດ້ຊະ ມັນຈະແທບ ສູສີກັນ ຄືເວົ້າແຕ່ລະຄົນກໍ ຄືຄອບຄົວຂອງແຕ່ລະຄົນມັນກໍມີພາລະຂອງ ພາລະຄົນລະແບບເດ້ ມັນໃຊ້ຈ່າຍບໍ່ຄືກັນ ໃຊ້ຈ່າຍບໍ່ຄືກັນ ຄືຂ້ອຍກໍດູແລເລື່ອງນຳຄອບນຳຄົວ ຄືຂ້ອຍກໍດູແລທຸກໆຢ່າງຄືກັນ ບາງສິ່ງບາງຢ່າງເຮົາກໍ ເຮົາບໍ່ໄດ້ຖ່າຍຄລິບໃຫ້ພີ່ນ້ອງເບິ່ງເດ້ ແມ່ນໆ ມັນກໍບໍ່ຮູ້ນະ ແມ່ນບໍ່ນະ ເວົ້າງ່າຍເລື່ອງໃນຄອບຄົວ ບາງທີເຮົາກໍບໍ່ໄດ້ ບາງສິ່ງບາງຢ່າງເຮົາກໍບໍ່ໄດ້ວ່າຊິລາຍງານທຸກຢ່າງຊີ້ນະ ພີ່ນ້ອງເອີຍເນາະ. ອັນນີ້ກໍ ຄັນມັນບໍ່ເປັນຈັ່ງຊີ້ ເຮົາກໍບໍ່ໄດ້ເວົ້າສູ່ຟັງດອກເນາະ ແຕ່ວ່າມັນເຂົ້າເລື່ອງຈັ່ງຊີ້ແຫຼະ ກໍເລີຍວ່າເວົ້າສູ່ຟັງເນາະ. ອຸກໃຈແທ້ຕິ ອຸກໃຈ ອຸກໃຈແຫຼະພີ່ນ້ອງ ແຕ່ມັນຍອດວິວເຮົາມັນກໍບໍ່ໄດ້ແດ່ນະ ຄືບໍ່ແຊນແຮງເຕັກແບບ ເຮົາຊິເວົ້າແນວໃດວະ ຖ້າຄຳຫຼັກໝື່ນນະ ຫຼັກໝື່ນຫາຍາກນະ ດຽວນີ້ນະ ແມ່ນ ວິວໝື່ນນີ້ ຫຼາຍໆຄົນກະ ລູກຄ້າກະຖາມໄຖ່ຢູ່ ຄິດຮອດຢູ່ ແຕ່ວ່າເຮົາກະເວົ້າຕົວະເຂົາໄປວ່າ ສິ້ນເດືອນ ສິ້ນເດືອນໄປຫັ້ນນະ. ຜູ້ເພິ່ນເຄີຍຊື້ເພິ່ນກະຖາມ ແມ່ນ ວ່າຕິແຫຼະ ກະດຽວກະໃຫ້ ກະມີແຕ່ວ່າບອກເພິ່ນ ເຮົາກະ ກະບໍ່ໄດ້ວ່າຢາພີ່ນ້ອງເນາະ ເຮົາຍັງແບບໝູນວຽນເງິນຍັງບໍ່ທັນ ແລ້ວກະຍັງບໍ່ທ່ວງບໍ່ທັນ ແລ້ວກະຍັງ ກະເລີຍພັກຊະກ່ອນ ພັກ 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 ແລ້ວກະຄັນເຮົາຕັ້ງຫຼັກຕັ້ງຖານໄດ້ແລ້ວ ເຮົາກະຈັ່ງຂາຍຕໍ່ບາດນີ້ນະ. ແມ່ນໆ ບໍ່ຢາແລ້ວ ບໍ່ຢາ ໃຫ້ຢາ ບໍ່ຢາ ກໍພໍໄດ້ຢູ່ໄດ້ ແມ່ນ ບໍ່ວ່າເຮົາບໍ່ໄດ້ກໍບໍ່ໄດ້ປະມາດເນາະ ໄດ້ຢູ່ ແຕ່ວ່າຄືຄວາມໝາຍກໍຄືແບບວ່າ ໃນຊ່ວງມັນແບບນີ້ ເຮົາແບບ ຄັນເຮົາ ກໍແມ່ນຢູ່ວ່າເຮົາເອົາເງິນໄປລົງທຶນ ບັດມັນ ແຕ່ວ່າເງິນໂຕນັ້ນນະ ມັນກໍຊິພໍໄດ້ໃຫ້ເຮົາ ເກັບເລັກໆນ້ອຍ ໃຊ້ຈ່າຍໂຮມເລັກນ້ອຍ. ບາດນີ້ບັດ ຊິເວົ້າແນວໃດພີ່ນ້ອງ ມັນເປັນ ມັນໝູນໆບໍ່ທັນນະ ວ່າແລ້ວກັນເນາະ. ເອົາມາໃສ່ຕົວນັ້ນບັດບິດຕົວນີ້ ແມ່ນ ເອົາມາໃສ່ຕົວນີ້ບັດບິດຕົວນັ້ນ ບາດນີ້ນະ ໝູນກັນໄປນີ້ນະ ພີ່ນ້ອງ. ເງິນຮ້ານ ເງິນອາຫານສົດ ເງິນຢູທູບຊີ້ນະ ບໍ່ຈິດຊິເປັນແນວນີ້. ຊິບາດນີ້ເຮົາແຕ່ລະຢ່າງເຮົາກໍໄດ້ ກໍໄດ້ ແຕ່ວ່າມັນ ໄດ້ ໄດ້ ມັນ ແຕ່ວ່າບາດນີ້ວ່າຕົ້ນທຶນຂອງມັນນະ ຄືມັນກໍທຶນຫຼາຍແຫຼະ ທຶນຫຼາຍກຳໄລໜ້ອຍ ທຶນຫຼາຍກຳໄລໜ້ອຍ ກໍເວົ້າຊັ້ນຊະພີ່ນ້ອງເນາະ ແບບວ່າເຮົາຂາຍ ເຮົາຂາຍກໍຈິງ ແຕ່ວ່າມັນໄລ່ມາແຫຼະ ມັນຍັງ ແຕ່ວ່າມັນກໍໄດ້ ຄັນຄືແບບວ່າເຮົາແບບ ເວົ້າງ່າຍກໍເຮົາບໍ່ມີ ທຶນເຮົາບໍ່ໃຫຍ່ວ່າຊັ້ນຊະເນາະ ແລ້ວກໍແບບມັນຂາດວິດອັນໜຶ່ງອັນໜຶ່ງນະ ເຂົາຊິວ່າໄດ້ກໍໄດ້ ມັນບອກບໍ່ຖືກນະ. ຖ້າຕົວໜຶ່ງເສຍຫຼັກກໍຄືແບບເສຍໄປນຳກັນເລີຍ. ການທີ່ຜ່ານມາຖາມວ່າໄດ້ບໍ່ ມັນກໍໄດ້ ແຕ່ວ່າໄດ້ພໍໄດ້ຊື້ກິນຊື້ຫຍັງໄປຊີ້ນະ ແຕ່ວ່າເຮົາຊິໄດ້ກ້ອນໃຫຍ່ໆບໍ່ໄດ້ ມັນຕ້ອງໄດ້ຫຼາຍປີ. ພໍໄດ້ໝູນກັບຄອບຄົວຫັ້ນນະ ພີ່ນ້ອງເອີຍເນາະ ພໍໄດ້ແກ້ໄຂນຳຄອບຄົວ. ບາງເທື່ອເຮົາມີບັນຫາອື່ນ ເຮົາເອົາເງິນໂຕນີ້ມາໝູນ ບັດມັນ ເຮົາຊິເອົາທຶນຊິໄປຊື້ເຄື່ອງມາຂາຍບັດນີ້ ເຈີເລື້ອຍ ເຈີເລື້ອຍຢູ່. ສົມມຸດວ່າມັນເລື່ອງຖາມວ່າໄດ້ບໍ່ ມັນກໍໄດ້ ແຕ່ວ່າເຮົາບັດເງິນເຮົາບໍ່ຫຼາຍວ່າຊັ້ນຊະ ເຮົາເອົາໂຕນີ້ມາໄປຊື້ໃນໃໝ່ ບັດຍັງໂຕນີ້ບັດນີ້ ຊັກໜ້າບິດຫຼັງ ບິດໜ້າຢູ່ ມັນໂດດ ອາດຈະເວົ້າແລ້ວກະ ຄັນຢູທູບບໍ່ເປັນນະ ມັນກະຊິບໍ່ໄດ້ມີເຫັນ ນີ້ແຫຼະ ກັບບໍ່ເສັດໜັງນີ້ ທີ່ໄປທີ່ມາ ຄຳວ່າຕົ້ນທຶນບໍ່ທໍ່ກັນ ຕົ້ນທຶນ ເອົ້າ ຕົ້ນທຶນບໍ່ທໍ່ກັນເດ້ ແບບວ່າເຮົາແບບວ່າຊິເອົາໄປໃຊ້ຈ່າຍອັນໜຶ່ງ ບັດວິດອັນໜຶ່ງ ຍັງຄາອັນໜຶ່ງ ບັດນີ້ເອົາໄປໃຊ້ຕົວນັ້ນ ບັດຍັງຕົວນີ້ ບັດນີ້ ມັນໂດດ ບັດນີ້ຄ່າໃຊ້ຈ່າຍເຮົາແຕ່ລະມື້ແຕ່ລະວັນ ໄປຫາໄປວຽກໄປງານ ບັດນີ້ນະ ມັນໂດດຫຼາຍຢ່າງຫຼາຍແນວ ບັດນີ້ ເຈົ້າ. ກໍເລີຍວ່າຍັງ ດຽວນີ້ກໍບໍ່ຈັກຄວາມຄິດຫຍັງ ມີແຕ່ເບິ່ງໆໄປກ່ອນວ່າຊັ້ນ ພັກຜ່ອນສະໝອງ ຢາກພັກຜ່ອນສະໝອງ ມັນຫາກພັກບໍ່ໄດ້ ຄິດຕະຫຼອດເວລາ ງຶດເດ້. ໂອ້ ມັນພັກບໍ່ໄດ້ເດ້ ແບບນີ້ເນາະ. ພັກບໍ່ໄດ້ແບບນີ້. ບໍ່ຈັກແນວຊິພັກໄດ້ບັດນີ້ເນາະ ພັກກໍຄືເວົ້າໄດ້ພີ່ນ້ອງເນາະ ມີແຕ່ສະຫງົບເລັກໆນ້ອຍໆ ແລ້ວກໍສູ້ໃໝ່ ລຸກຂຶ້ນໃໝ່ ສູ້ໃໝ່. ເມື່ອຍເດ້ພີ່ນ້ອງເອີຍ ເມື່ອຍນີ້ ເມື່ອຍໃຈນີ້ແຫຼະ ທີ່ວ່າມັນພໍ້ກັບບັນຫາແບບນີ້ເນາະ ກໍສູ້ຢູ່ ແຕ່ເກົ່າກໍສູ້ມາຢູ່ ເມື່ອຍກາຍກໍເຮົາກໍພັກຜ່ອນ ຕື່ນເຊົ້າມາເຮົາກໍ ສູ້ໃໝ່ໄດ້ ໄດ້ ແຕ່ເມື່ອຍໃຈນີ້ ເຮົາຄິດຕັນເດ້ ມັນບໍ່ມີຄວາມ ມັນບໍ່ເປັນປ່ອງຈັກດີ້ນະ. ຄັນມັນເປັນປ່ອງແລ້ວເຮົາກໍຍັງພໍຊິໄດ້ໝຸນໄປນຳແດ່ນະ ໝຸນໄປບ່ອນປ່ອງມັນ. ຕອນນີ້ຄິດໝອກຊອກບໍ່ເຂົ້າ ຈຶ່ງໄດ້ມາຈົ່ມໃຫ້ບ່າວແສນຟັງ ບ່າວແສນກໍ ຄຸຍກັນພີ່ນ້ອງເນາະ ເຮົາກໍຟັງກັນແຫຼະ ຈັ່ງວ່າຈັກຊິ ຄືບ່າວແສນເວົ້າແຫຼະພີ່ນ້ອງເນາະ ກໍມີແຕ່ ຖ້າວ່າຕັ້ງຊ່ອງໃໝ່ແລ້ວ ແລ້ວກໍດຽວບ່າວແສນຊິມານັ່ງອັດຄລິບບອກພໍ່ແມ່ພີ່ນ້ອງໃຫ້ເຂົ້າມາຕິດຕາມພີ່ນ້ອງເນາະ ຄືຕອນນີ້ມັນຍັງບໍ່ໄດ້ມີ ຈັກຊິບອກແນວໃດ. ເລີ່ມຕົ້ນເຮັດຢູທູບຈາກບ່າວແສນຄົນແລກ ບ່າວຈິດຕໍ່ມາ ແຕ່ກ່ອນ ແລ້ວຂ້ອຍຊິໄປປະເຈົ້າແລ້ວ ວ່າແລ້ວເນາະ ໄປຄົນດຽວເດີ ມາພ້ອມກັນ ມາ ໄປປະກັນເນາະ. ບໍ່ມີຄົນແບກກະເປົາເຂົ້າຊ່ອຍບໍ່? ມັນກໍມີຄົນແບກກະເປົາເຂົ້າຊ່ອຍແລ້ວ. ຕະກີ້ວ່າ ຄືວ່າແລ້ວເປັນຈັ່ງໃດເນາະ ໄປທາງໃດກໍເຫັນກັນ ທ້ອງແທ່ງໆ ແຕ່ກ່ອນເນາະ ໄປດຽວກັນແຕ່ກ່ອນ ຄືວ່າແຫຼະເນາະ ມັນກະໄປຕາມ ສະພາບການ ສະພາບມັນນັ້ນແຫຼະພີ່ນ້ອງເອີຍ ມັນກະຍາວເລີຍໄດ໋ນີ້ເນາະ. ໂຍ ມີແຕ່ ພັກຜ່ອນ ພັກຜ່ອນ ຜ່ອນກາຍ ພັກຜ່ອນໃຈແລ້ວບັດນີ້ ຜ່ອນກາຍຜ່ອນໃຈ. ນີ້ເຮົາກໍເມືອກະເມຍເຮັດກັບເຂົ້າກັບນ້ຳລໍຖ້າກະມີແຮງໃຈແຫຼະ ມີແຮງໃຈແຫຼະ. ສາວນາເຮັດກິນຖ້າຢູ່ພີ່ນ້ອງເອີຍເນາະ. ເຈົ້າກໍຖ້າຢູ່ຈັກເນາະ. ແມ່ນ ຄືເຫັນຜົວອຸກໃຈຫຼາຍກໍເລີຍເຮັດກິນຖ້າ ຊ່ວງນີ້ເອົາໃຈຜົວພີ່ນ້ອງ ຢ້ານຜົວຄິດຫຼາຍ. ສູ້ໄປນຳກັນນັ້ນແຫຼະເນາະ. ອົດທົນໄປນຳກັນນັ້ນແຫຼະພີ່ນ້ອງ ເຈີບັນຫາຫຍັງກະ ຂໍແຕ່ວ່າເຮົາຮັກແພງກັນ ມັນກະບັນຫາມັນກະຊິຄ່ອຍນັ້ນໄປເນາະ. ຖ້າວ່າມີບັນຫາ ບັດແຮງນັ້ນກັນ ບັດແຮງກະເຕັກແລ້ວ ໃຈໃຫຍ່ ຢູ່ໃຈຕື່ມແລ້ວ ແພງກັນໄປນີ້. ມີແຕ່ມີບັນຫາກໍໃຫ້ກຳລັງໃຈກັນ ມັນຈັ່ງເຮົາຈັ່ງມີແຮງສູ້ຕໍ່ໄປເນາະ. ຄ່ອຍເວົ້າຄ່ອຍຄຸຍກັນ ມີຫຍັງກໍໄດ້ພີ່ນ້ອງເອີຍ ກໍບໍ່ມີຫຍັງລະວ່າ ກໍເວົ້າໄວ້ ເວົ້າຜູ້ໄວ້ຊື່ ຂ້ອຍກໍຢ້ານວ່າພາກັນຄິດຫຼາຍ ໃຫ້ກັນ ເຕືອນໄວ້ກ່ອນຊື່. ໂອ້ຍ ຊ່ວງນີ້ແຮງເອົາໃຈຄັກ ຢ້ານເດ້ ຢ້ານຜົວຄິດຫຼາຍເດ້ ຜົວຄິດຫຼາຍ ຢ້ານຜົວປວດຫົວ ມີແຕ່ໃຫ້ກຳລັງໃຈກັນນັ້ນແຫຼະ. ແລ້ວກໍຍອມເພິ່ນຢູ່. ໄປຊັ້ນເນາະ ບໍ່ຈິດ ມັນກໍນັ່ງໄປນັ່ງມາກໍຂຶ້ນໜາວຂ້ອຍບັດນີ້ເນາະ ຂຶ້ນໜາວ ເນາະ. ເລື່ອງນີ້ເນາະ ເພາະເພິ່ນຍັງຢາກໃສ່ເນາະ. ໂດຍລະຫວ່າງເຮົາອອກໄປນອກຄົນລະເລື່ອງເລີຍເດ້. ເຮົາອີ່ຫຼີໄດ໋. ເອົາ ນັ້ນແຫຼະ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍສູ້ໆເດີ ບໍ່ຈິດເດີ. ຂອບໃຈ ຂອບໃຈ ສູ້ໆ ພີ່ນ້ອງເອີຍເນາະ. ມີແຕ່ ສູ້ໆ ນຳກັນຄືເກົ່າແຫຼະເນາະ. ເຈີບັນຫາຫຍັງກໍປຶກສາກັນ ຄຸຍກັນ ດຽວ ຫາວິທີໃດກໍໄດ້. ຄ່ອຍປຶກສາ ຕອນນີ້ຍັງຄິດບໍ່ອອກພີ່ນ້ອງ ແຕ່ວ່າຊິຄ່ອຍປຶກສາໄປນຳກັນນີ້ແຫຼະ. ນີ້ກໍເອົາມາເລົ່າສູ່ພໍ່ແມ່ພີ່ນ້ອງຟັງເນາະ ເປັນແນວໃດກໍໄດ້. ແມ່ນ ເອົາ ເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ. ໂດຍ ເຂົ້າມາເບິ່ງມາຊົມກໍຝາກກົດໄລກົດແຊກົດຕິດຕາມເປັນກຳລັງໃຈໃຫ້ແດ່ພີ່ນ້ອງເອີຍ. ໂດຍ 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 ໂດຍ. ສະບາຍດີ. ສະບາຍດີພີ່ນ້ອງເອີຍ. ໂດຍ ໄປໆໆ ເນາະ. ໜາວເລີຍເດ້. ໂອ້ຍ ປິດໄວ້ເສຍ ປິດໄວ້ເດີ. ປາດໂທ້ ຈົນໜາວພີ່ນ້ອງເອີຍ. ເຮົາຕ້ອງໃຊ້ຈັກອົງສານີ້ ມັນປົກກະຕິ? ເຮົາບໍ່ຢາກໃຫ້ມັນເຢັນແຮງ ກໍເປີດຂຶ້ນປະມານ 25 ແມ່ນບໍ່? 25 ຫຼື 26 ນີ້ແຫຼະ. ໂອ້ຍ ເພື່ອຖ່າຍຄລິບໄດ້ຈົນສະບັ້ນເນາະພີ່ນ້ອງເນາະ. ມັນກໍໄປຫຍັງກ່ອນ. ນີ້ແຫຼະອອກ ເພາະວ່າພໍດີເຂົ້າມາອັດຄລິບຢູ່ນີ້. ອໍ ພີ່ນ້ອງ ຕົວນີ້ບໍ່ໄດ້ເປີດ ຕົວນີ້ທຳມະດາ. ເຮົາມັນທຳມະດາ ຍັງບໍ່ໄດ້ເປີດເລີຍ. ເອົາປິດມາໃສ່. ຍັງບໍ່ໄດ້ເປີດ. ປິດເບິດແລ້ວບໍ່? ໂອເຄ. ປິດໄດ້ໄໝ? ປະຕູນີ້. ໂທ້ເນາະ. ແລ້ວແລ້ວເນາະ ເຮີ້ຍເນາະ ງາມເນາະ. ແລ້ວ ໂອ້ຍ ໄດ້ໃສ່ແອກ່ອນແມ່ຕູ້ນົນນັ້ນ. ວ້າຍ ບໍ່ໃຊ່ ມານັ່ງອັດຄລິບຢູ່ນີ້ເລື້ອຍແລ້ວ ເຢັນຊະ ເນາະ. ເອົາ ຝົນຕົກບໍ່ ອອກມານອກນະ ເນາະ. ບໍ່ໄດ້ຍິນຮອດສຽງຝົນເນາະ. ບໍ່ໄດ້ ພາກັນນຶກວ່າຝົນບໍ່ໄດ້ຕົກເລີຍເນາະ. ເອົາ ປິດເລີຍ. ພາກັນນຶກວ່າອອກມາຂ້າງນອກບັດອຸ່ນຕິ ບໍ່ຈິດ. ໂອ້ ແມ່ນອີ່ຫຼີບໍ່ແຊນ? ອ້າວ ງານເຂົ້າເລີຍ. ໄດ້ໄໝ? ເຈົ້າຢຽບບໍ່ນະ? ຢຽບເລີຍ. ຍັງບໍ່ໃສ່ປູນບໍ່? ຄື ແຕ່ວ່າມັນກໍແຫ້ງແລ້ວ ເຮັດແກ້ໄຂໃໝ່ເນາະ. ຫຼຸດອີກແລ້ວຕິ. ຄິດອີກແລ້ວບໍ່ຈິດ. ໂອ້ຍ ຍ່າງໄປທາງໃດກໍມີແຕ່ແນວຄູ່ຄົບຕິ. ມີແຕ່ແນວຄູ່ນີ້. ເອີຍ ເນາະ. ມັນຊອບມັນບໍ່ແຕກເນາະ. ມັນດິນເດ້ນີ້ນະ. ເພິ່ນຍັງໃຫ້ໃສ່ປູນບໍ່ຈັກເລີຍ. ຍັງເນາະ. ຍັງຢູ່ນີ້. ຍັງ. ໂອ້ ແປະຊື່ ໂອ້ ເຫັນບໍ່ວະ? ຍັງຢູ່. ຍັງບໍ່ທັນແໜ້ນບໍ່ລະ ໂຕນີ້ ໂຕນີ້ກໍແໜ້ນຢູ່ໄດ໋. ໃສ່ໄດ້ບໍ່ ໃສ່ໄດ້ ສອງອັນນີ້. ຕົບໆລົງເອົາ. ບໍ່ຕ້ອງໃສ່ໃໝ່. ບໍ່ຕ້ອງໃສ່ໃໝ່. ໂອ້ຍເນາະ ເດ້ ອັນນີ້ເພິ່ນກະ ຮາວເພິ່ນກໍຍັງອັນເດ້ ຮາວເພິ່ນ. ອັນນີ້ຮາວຫຍັງເກາະນີ້? ນີ້ເດ້ ໄມ້ພະນັກນີ້ເດ້. ໂອ້ ໂຕນີ້ບໍ່? ໂອ້ ເພິ່ນກໍຊິໃຫ້ເພິ່ນທາສີ ໃສ່ສີ ສີຊະ ເພິ່ນຊິເຄາະອັນນີ້ອອກກ່ອນ ແລ້ວເພິ່ນຊິສີສີນະ ເພິ່ນຈັ່ງຊິນັ້ນເນາະ. ໄປສະໄປເດີ ຢ້ານວ່າທັງລູກທັງເມຍເພິ່ນຖ້າເດີ ບໍ່ແສນເດີ. ໂທ້ ອອກມານອກໂລດເນາະ. ໄມຂ້ອຍເດ້ເນາະ. ໂອເຄ ຂອບຄຸນຂອບໃຈຫຼາຍໆ. ໂອເຄ ໂອເຄ. ໄປກ່ອນບັດນີ້ ໄປຢູ່ໄປງານ. ໄປ ໄປ ໄປ. ໄປຢູ່ໄປງານທີ່ເມືອງນອນພັກຜ່ອນ. ນອນພັກຜ່ອນ ພັກຜ່ອນກາຍພັກຜ່ອນໃຈ. ບໍ່ໄດ້ລືມຫຍັງບໍ່? ໃນລົດຂ້ອຍ. ເຈົ້າຂອງໄປອອກມານອກແລ້ວຄືຕ່າງກັນເດ້. ໄປຢູ່ໃນທີ່ໜາວ. ໜາວເນາະ ຢູ່ໃນເນາະ. ເປັນຫຍັງ ເພິ່ນ ໄປ ໄປໃສເດີ ດຽວຂ້ອຍມາຍ່າງມາລອງນ້ຳກ່ອນ. ໂອເຄ ໂອເຄ ວ່າຈິດ ສູ້ ນີ້ເປັນຫຍັງ ຫ້ອງນ້ຳ. ໂອ້ ນີ້ເພິ່ນກະອັນນັ້ນແລ້ວແລ້ວເດ້ນີ້. ນີ້ເດ້ ເພິ່ນຈະຕັ້ງ ເພາະວ່າເພິ່ນຈະຕັ້ງຂຶ້ນ ພີ່ນ້ອງເນາະ ເພາະວ່າຖ້າເຮົາບໍ່ຕັ້ງຂຶ້ນຊີ້ນະ ພື້ນທີ່ມັນຕ່ຳນະ ບໍ່ໄດ້ເນາະ ເຮົາຕ້ອງໄດ້ຍົກຕົວນີ້ຂຶ້ນ ແລ້ວມັນຈະບໍ່ລົງ ພີ່ນ້ອງເນາະ. ມັນຈະບໍ່ລົງ ມັນຈະກົດບໍ່ລົງ. ນີ້ ເຮັດເມືອແລ້ວ. ພີ່ນ້ອງ ອັນນີ້ກໍຖືວ່າເພິ່ນກະໂລ ເພິ່ນປູຂຶ້ນມາຮອດນີ້ ພີ່ນ້ອງເນາະ ປູຂຶ້ນມາຮອດແຕ່ນີ້ ໄດ້ແຕ່ສີ່ແຖວເນາະ ໄດ້ສີ່ແຖວ ພີ່ນ້ອງ. ຄັນວ່າເຮົາຊິປູພຽງເບິດກໍມັນ ກະໂລຊິບໍ່ພໍ. ໂອ້ ຄັກໆ ງາມໆໆ ພີ່ນ້ອງເອີຍເນາະ. ນີ້ເຂົ້າມາກໍຖືວ່າຂາວໃສສະອາດ ພີ່ນ້ອງເອີຍ. ຍັງເຫຼືອແຕ່ຕົວພື້ນມັນບັດນີ້. ຄັກໆໆ ນີ້ ມັນຈະເປັນຫ້ອງນ້ຳ ມາຖ່າຍໄດ້ ພີ່ນ້ອງເນາະ ກໍຖືວ່າຄັກຢູ່. ໂອເຄ ໂອເຄ ພີ່ນ້ອງເອີຍ ຍັງເຫຼືອຕົວນີ້ບັດນີ້ ຍັງບໍ່ໄດ້ປູ. ອັນນີ້ພີ່ນ້ອງເອີຍ ເອົາ ຈັ່ງໃດກໍສູ້ໆເນາະ ທາງບໍ່ຈິດເພິ່ນກໍໄດ້ ພີ່ນ້ອງເອີຍ. ໃຜກໍບໍ່ຢາກໃຫ້ມັນພໍ້ດອກວ່າຊີ້ເນາະ ແຕ່ວ່າຕິດຕາມມານຳກັນ ພີ່ນ້ອງເອີຍເນາະ. ຜິດພາດໃດໆກໍຂໍໂທດຂໍອະໄພຫຼາຍໆ. ນີ້ ທາງຄຸ້ມຫຼັງຄາເພິ່ນຍັງບໍ່ທັນໃສ່ຂອບຢູ່ເນາະ ຍັງບໍ່ທັນໄດ້ໃສ່ຂອບຢູ່ ພີ່ນ້ອງເອີຍ. ເພິ່ນມຸງແລ້ວລະ ແຕ່ວ່າຍັງບໍ່ທັນໃສ່ຂອບ. ເພິ່ນກໍເຮັດແນວໃໝ່ໄປນຳແດ່ນະ ເລີຍຍັງບໍ່ທັນໄດ້ໃສ່. ເລື່ອງນັອດເລື່ອງຫຍັງເພິ່ນກໍຍິງໃສ່ຮຽບຮ້ອຍໄປແລ້ວແຫຼະເນາະ. ອັນນີ້ພີ່ນ້ອງເອີຍເນາະ ເຮົາລ່ຳລາໄປກ່ອນເດີພີ່ນ້ອງເດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ຜິດພາດແນວໃດກໍຂໍໂທດຂໍອະໄພຫຼາຍໆ ເດີ ເດີ ເນາະ. ສະບາຍດີ ສະບາຍດີພີ່ນ້ອງເອີຍ.